ເກີດມາຢູ່ເທິງພູຜາປ່າດອຍ ສຸດແສນປ່ຽວຄອຍ ບ້ານນ້ອຍຢູ່ເທິງພູຜາ ອາຊີບເຮັດໄຮ່ ຖາກຖາງໄປທົ່ວທົ່ງພະນາ ເຮັດໄຮ່ເຂົ້າ ແລະ ສວນຍາງ ຊະຕາຊີວິດມືດມົນ ໂອ້ ດົງດົກດິນເປັນຖິ່ນກັກຂັງລູກຫຼານ ກາຍເປັນຕຳນານເຜົ່າຜານຊີວິດຜູ້ຄົນ ຜູກປິນຕິດປິນຊີວິດແດນດິນທຸກຈົນ ຍ້ອນຈິດໃຈຂອງຄົນ ມືດມົນບໍ່ຍອມປ່ຽນແປງ ຄົນຍຸກໃໝ່ຕັດສິນໃຈໄລ່ລ່າ ເຊົາເຮັດໄຮ່ ແລະ ສວນຍາ ຜູ້ໃຫຍ່ມາກີດກັ້ນຢ່າງແຮງ ແນວຄິດເກົ່າໆຂອງຜູ້ເຖົ້າບໍ່ຍອມປ່ຽນແປງ ອະນາຄົດເລີຍໝົດແສງ ນັ່ງແຍງພູຜາປ່າດົງ ເກີດມີຄວາມຮັກແຕ່ຖືກກີດກັ້ນ ຄວາມຫວັງຍ້ອນຄວາມລ້າຫຼັງ ປູກຝັງຊີວິດໝັ້ນຄົງ ໜຸ່ມສາວຕັດໃຈຖິ້ມພື້ນໄຮ່ສວນຫຍ້າປ່າດົງ ໄປສ້າງຊີວິດໝັ້ນຄົງ ຜ່າດົງດົກດິນໜີໄປ.ໄມເອີຍ ລູກປົງເປ້ຜັກໝູແລ້ວ ໄປອາບນ້ຳຊະ ແມ່ຈະພວກກິນໄວ້ຖ້າ. ໃຫ້ລູກພັກຜ່ອນຈັກໜ່ອຍກ່ອນ. ເປັນແນວໃດລູກ ໄປເບິ່ງສວນຢາເຮົາ ປີນີ້ດອກຢາກໍງາມດີຢູ່ບໍ່? ລູກວ່າຢາປີນີ້ບໍ່ງາມປານໃດ, ດອກກໍບໍ່ໃຫຍ່, ບານກໍບໍ່ພ້ອມກັນ, ບາງຕົ້ນກໍບານແລ້ວ, ບາງຕົ້ນກໍຍັງຈຸມດອກຢູ່, ອັນເປັນໝາກໜ່ວຍທົ່ວພົ້ມມືນີ້ລະ. ກໍຍ້ອນເຮົາເສຍຢາໃຫ້ບໍ່ໄດ້ລູກເອີຍ. ປີນີ້ແມ່ກໍມັກເຈັບມັກເປັນເລື້ອຍໆ ແລ້ວກໍມີແຕ່ລູກຜູ້ດຽວເສຍຢານະ ແມ່ກໍບໍ່ໄດ້ໄປຊ່ວຍ. ລູກເບື່ອຊີວິດນີ້ແທ້ໆລະແມ່, ເບື່ອການຢູ່ເທິງພູຜາທີ່ໜາວເໜັບ, ເບື່ອການເຮັດໄຮ່, ເບື່ອການເຮັດສວນຢາ. ເຂົ້າປີນີ້ກໍບໍ່ງາມ, ຫວັງເພິ່ງສວນຢາກໍມາເປັນແບບນີ້. ອົດທົນເອົາລູກເອີຍ, ຊິເຮັດແນວໃດໄດ້ ຊີວິດນີ້, ຊີວິດຂອງພວກເຮົາມັນຫາກເປັນແນວນີ້ມາແຕ່ເຊັ່ນພໍ່ເຊັ່ນແມ່, ເຮົາບໍ່ມີທາງເລືອກອື່ນ. ເຮົາກໍປ່ຽນອາຊີບລົງໄປຢູ່ທົ່ງພຽງນຳເພິ່ນ, ເຮັດນາ, ເຮັດສວນສາລີ, ປູກເຂົ້າ ແລະ ປູກພືດຕ່າງໆຂາຍ, ສ້າງບ້ານເຮືອນຢູ່ຄົງທີ່, ພັກລັດເພິ່ນກໍປຸກລະດົມຢູ່ທຸກມື້ນີ້. ອີໄມ, ມຶງຢ່າສູ່ເວົ້າຄຳນີ້ສູ່ກູຟັງຈັກເທື່ອ. ກູຈະບໍ່ໄປໃສທັງນັ້ນ. ພໍ່ເຖົ້າເອີຍ, ລູກເວົ້າມັນກໍມີເຫດມີຜົນ, ເຈົ້າກໍຄວນຟັງມັນແດ່. ຊຸມື້ນີ້ກໍຍ້ອນເຈົ້າບໍ່ຍອມປ່ຽນຍອມແປງ, ຍຶດໝັ້ນແຕ່ອາຊີບເກົ່າ, ກິນຢາຝິ່ນ, ແນວຄິດທີ່ຢາກເຮັດສວນຢາ, ເຮັດໄຮ່, ເຮົາຈຶ່ງວ່າທຸກຄືທຸກມື້ນີ້. ເອີ, ເຮັດໄຮ່, ເຮັດສວນຢານັ້ນມັນກະຊິຍາກຊິຊາອີ່ຫຍັງ? ພໍ່ແມ່ເຮົາກະພາເຮົາເຮັດມາຕັ້ງແຕ່ກີ້ແຕ່ໃດມາ, ເຂົາກະຍັງລ້ຽງເຮົາກຸ້ມຫັ້ນເດ. ພໍ່, ດຽວນີ້ພັກລັດເພິ່ນກໍປຸກລະດົມໃຫ້ປະຊາຊົນບັນດາເຜົ່າ ໃຫ້ປະລະອາຊີບຖາງປ່າເຮັດໄຮ່, ຍຸຕິການປູກຝິ່ນ, ຫັນໄປເຮັດອາຊີບອື່ນທີ່ດີກວ່ານີ້. ເອີ ອັນເຮັດໄຮ່ເຮັດສວນຢານີ້ນະ ມັນແມ່ນອາຊີບດັ້ງເດີມຂອງພວກເຮົາຕັ້ງແຕ່ກີ້ພຸ້ນມາ, ຈະໃຫ້ປ່ຽນມັນໄດ້ແນວໃດ? ເປັນຫຍັງຊິປ່ຽນບໍ່ໄດ້ພໍ່ເຖົ້າເອີຍ, ຖ້າວ່າເຈົ້າຫາກຕັດສິນໃຈປ່ຽນມັນ. ເອົ້າ, ຄັນເຊົາເຮັດໄຮ່ເຂົ້າ ເຮັດໄຮ່ຢາແລ້ວ ຊິເອົາຫຍັງມາກິນ? ຊິເອົາຫຍັງໄປຂາຍຊື້ເຄື່ອງໃຊ້ຂອງສອຍ? ໃຜຊິເອົາເງິນມາໃຫ້ເຈົ້າໄປຢູ່ທົ່ງພຽງຫັ້ນນະ? ຢູ່ໃສໃຜຊິເອົາເງິນມາໃຫ້ເຮົາ ຖ້າເຮົາຫາກບໍ່ຊອກເອົາຫາເອົາ? ເຈົ້າກະຕັດຢາຝິ່ນຊະ ແລ້ວກະພາຄອບພາຄົວລົງໄປຢູ່ທົ່ງພຽງ ເຮັດນາ ເຮັດສວນ ປູກພືດຜັກອື່ນຂາຍ ເຮົາກະໄດ້ເງິນຄືກັນ. ລູກໄປເຫັນພີ່ນ້ອງເຜົ່າມົ້ງພວກເຮົາທີ່ລົງໄປຢູ່ທົ່ງພຽງ, ເຂົາເຈົ້າກໍກຸ້ມຢູ່ກຸ້ມກິນ, ຫຼາຍຄົນກໍຮັ່ງກໍມີໄດ໋. ໃຜຈະຮັ່ງ ໃຜຈະມີ ກູບໍ່ໄດ້ສະອອນນຳ. ກູຈະຢູ່ບ້ານອັນນີ້, ກູຈະເຮັດໄຮ່ເຮັດສວນຢາຢູ່ບ້ານຜາສູງແຫ່ງນີ້. ໃຜຈະຫ້າມກູກໍບໍ່ໄດ້, ແລະກໍຈະບໍ່ມີໃຜມາມີຄຳເຫັນຂັດຂວາງກູໄດ້ອີກ. ຈື່ໄວ້. ລູກເບື່ອຊີວິດນີ້ແທ້ໆລະແມ່. ຟັງເວົ້າເລື່ອງນີ້ກັນເຖາະໄມ, ລູກໄປອາບນ້ຳຊະ, ແລ້ວກໍແມ່ຈະຫາພາເຂົ້າໄວ້ຖ້າ. ໄມເອີຍ, ລູກຟ້າວໄປຟ້າວມາເນີ, ແລ້ວແມ່ຈະແຕ່ງກິນຖ້າ. ເຈົ້າ. ໄມເອີຍ. ເອີຍ ສະໂຄບເອີຍ ແມ່ນເຈົ້າມາຫຍັງເຖົ້າເຢ້? ໄມ ລົງມາອາບນ້ຳຄຳແພມ. ອ້າຍເຕ້ຊ່ວຍໄດ້ບໍ່? ໄມເອີຍ ນ້ອງບໍ່ທັນຊິຄຸຍຫຼາຍ, ມື້ໜຶ່ງນ້ອງກໍຈະເປັນເມຍອ້າຍຢູ່ແລ້ວ. ບໍ່ມີທາງເລີຍວ່າຂ້ອຍຈະເປັນເມຍຂອງເຈົ້າ. ພໍ່ເຖົ້າເອີຍ, ເຈົ້າກໍປະກ່ອນແມ້ອັນກອກຢາຫັ້ນນາ, ລຸກຂຶ້ນມາອາບນ້ຳອາບທ່າ ກິນເຂົ້າກິນນ້ຳຊາ, ຄ່ຳມືດແລ້ວ. ເອີຍ ເຖົ້າ ເຈົ້າກໍຢ່າສູ່ວົນນຳຂ້ອຍຫຼາຍແມ້. ຊ້ຳມີຈັກກອກກິນແລ້ວກໍຄ່ອຍກິນຊະລະເຮີ້ຍ. ໂອ້ຍ ຈັ່ງແມ່ນເຈົ້າມີຄວາມສຸກເນາະ, ນອນຄົດລະງ່ອງ ກິນຕາຍຕັ້ງແຕ່ຢາ. ທຸກມື້ນີ້ເຮົາທຸກເຮົາຍາກກໍແມ່ນຍ້ອນເຈົ້າກິນຢາຫັ້ນແລ້ວ. ເອ ເຈົ້າກໍຢ່າຊຸມມາວົນຂ້ອຍຫຼາຍຕິ. ກິນກໍຂ້ອຍຫາກແຕ່ກິນ, ຂ້ອຍເຮັດຂ້ອຍກິນເອງ, ມັນລະຊິຜິດໃຜຊະວະ? ໂອ້ຍ ເວົ້ານຳເຈົ້າແລ້ວກໍເມື່ອຍແນວນີ້ນີ້ແຫຼະ. ເຈົ້າຫັ້ນບໍ່ມີເຫດມີຜົນ. ທຸກມື້ນີ້ ກໍຖືວ່າບໍ່ຟັງຄວາມລູກຄວາມເມຍເລີຍ. ໄມເອີຍ, ມື້ອື່ນລູກແລະໄປຊວນໝູ່ລົງໄປໃນເມືອງ ໄປຊື້ເຄື່ອງຈຳນວນໜຶ່ງມາກຽມໃສ່ບຸນກິນຈຽງຈະມາຮອດນີ້ເນີ. ແມ່ນແລ້ວໄມ, ແມ່ກໍໄດ້ກຽມໝາກຖົ່ວ ແລ້ວກໍຜັກກາດທີ່ລູກເອົາມາຫັ້ນນະ ມັດໃສ່ກະເປ້ໄວ້ໃຫ້ລູກແລ້ວ. ກໍໄດ້ຍິນວ່າອີ່ຊົ່ວກັບອີ່ເນັ່ງມັນກໍຊິໄປຄືກັນນະ. ແລ້ວພໍ່ແມ່ຈະໃຫ້ລູກຊື້ຫຍັງ? ອັນຊື້ນີ້ຊື້ເກືອຖົງໜຶ່ງ, ຊື້ແປ້ງນົວກັບນ້ຳຕານ ແລ້ວກໍຊື້ແຜ່ນແພຈຳນວນໜຶ່ງມາໄວ້ຕັດສົ້ງເສື້ອໃໝ່ໃຫ້ພໍ່ເນີ. ລູກກໍຢາກໄດ້ເຄື່ອງນຸ່ງໃໝ່ຄືກັນ. ອ້າວ ແມ່ວ່າເຄື່ອງນຸ່ງລູກຫັ້ນບໍ່ເອົາເທື່ອກໍໄດ້ຊະ, ເຮົາຫັ້ນກໍມີພໍນຸ່ງຢູ່ແລ້ວ, ເຮົາຊື້ໃຫ້ແຕ່ພໍ່ ຕັດໃຫ້ແຕ່ພໍ່, ເງິນເຮົາກໍບໍ່ມີຫຼາຍຫັ້ນນະ. ຢາຝິ່ນປີນີ້ກໍບໍ່ໄດ້ຫຼາຍ, ຂາຍກໍໄດ້ເງິນໜ້ອຍໜຶ່ງ ແລ້ວເອົາຈົ່ງໄວ້ໜ້ອຍໜຶ່ງໄວ້ໃຫ້ພໍ່ກິນ ກໍຈັກຊິກຸ້ມໝົດປີກໍບໍ່ຮູ້ເນາະ. ອັນເຄື່ອງນຸ່ງແມ່ລູກພວກເຈົ້າຫັ້ນ ປີໃດກໍປີຊື້ ປີໃດກໍປີຊື້. ໂອ້ຍ ພັກຢູ່ນີ້ຈົນເທາະ ນ້ຳເຢັນໆ ກິນນ້ຳກ່ອນເດີ. ໄມ ເຮົາໄດ້ຍິນພໍ່ໂຕເວົ້າວ່າ ບຸນກິນຈຽງປີນີ້ຊິໃຫ້ໂຕໄດ້ຜົວວ່າຊັ້ນ. ແທ້ຫວາ ພໍ່ເວົ້າຢູ່ໃສ? ໂອ້ຍ ກໍເວົ້າຢູ່ເຮືອນເຮົາຫັ້ນເດ້ ຕອນເຊົ້າວານນີ້ພໍ່ໂຕໄປຫາພໍ່ເຮົາ ເຂົາເຈົ້າລົມກັນ ເຮົາໄດ້ຍິນ. ພໍ່ຢາກໃຫ້ເຮົາເອົາໃຜ ໂຕຮູ້ບໍ່? ໂອ້ຍ ຈະເອົາໃຜນອກຈາກອ້າຍເຢດ ລູກຜູ້ທັນລຸງຫັ້ນ. ເຮົາຮູ້ວ່າພໍ່ໂຕກັບອ້າຍເຢດເຂົ້າກັນດີປານໃດ. ຕາຍແລ້ວ ພໍ່ຈະໃຫ້ເຮົາເອົາທ້າວເຢ ເຮົາບໍ່ໄດ້ມັກລາວຈັກໜ້ອຍເລີຍ. ທ້າວເຢກໍຮັ່ງມີຢູ່ໃດ໋. ຮັ່ງມີກໍຢ່າເຖາະ ເຮົາບໍ່ມັກລາວກິນຢາຝິ່ນ ພໍ່ເຮົາກິນກໍທຸກພໍແຮງແລ້ວ ຍັງຈະເອົາຜົວກິນຢາອີກ ເຮົາບໍ່ເອົາດອກ. ບໍ່ເອົາຈັ່ງໃດ ເຮົາຮູ້ວ່າພໍ່ໂຕໄປເອົາຢານຳລາວມາກິນຫຼາຍເທື່ອແລ້ວ ເຮົາຢູ່ເຮືອນໃກ້ເຢລ້ຽງເມຍໃຫ້ດີ. ເຮົາບໍ່ຍອມເດັດຂາດ ເຮົາຈະບໍ່ເອົາທ້າວເຢມາເປັນຜົວ ໃຫ້ເອົາທ້າວເຢຕາຍດີກວ່າ. ຄອຍຖ້າເບິ່ງ ຜົວນາງໄມຈະບໍ່ແມ່ນອ້າຍເຢ. ເຮົາບໍ່ເອົາດອກ. ໂອ້ຍ ຖ້າແດ່ແມ່. ລູກເອີຍ ລູກເອີຍ ອອກມາຫາພໍ່ຈັກໜ້ອຍດູ. ແມ່ນຫຍັງພໍ່? ເອີ ໃຫ້ລູກຫັ້ນນະ ເອົາລົດເຂົ້າໄປໃນເມືອງພຸ້ນ ໄປຊື້ເຄື່ອງແນວທີ່ຈຳເປັນຫັ້ນມາໄວ້ຄອງເປັນຕຽງເດີ. ແມ່ເຖົ້າເອີຍ ເອົາເງິນມາໃຫ້ລູກຊາຍດູ. ອັນນີ້ແມ່ນລາຍການຊື້ເຄື່ອງ ພໍ່ຈະຂຽນ ລາຍການພໍ່ຂຽນຢູ່ຫັ້ນໝົດແລ້ວ ລາຍການເຄື່ອງນະ. ຢ່າລືມຊື້ເບຍມາໃຫ້ພໍ່ສັກສີ່ຫ້າແກັດເດີ ແລ້ວໄປຕິດຕໍ່ເບິ່ງບ່ອນຂາຍໝູແດ່. ເພາະວ່າໝູຍັງຫຼາຍເດ້ ດຽວນີ້ 10 ປາຍ 20 ປາຍໂຕ ທັງດອກເດ້. ນີ້ເທົ່ານັ້ນລະ ລູກໄປຊະ. ເອີ ຊື້ອັນແທນມາໃຫ້ແມ່ແດ່ເດີ. ເອົາເງິນຕື່ມ ຢ້ານບໍ່ພໍນະລູກ. ມີຜັກກາດ ມີບັກຖົ່ວ ເອົາລົງເບິ່ງດູວ່າຂາຍເທົ່າໃດ ຂາຍມັດເທົ່າໃດນີ້? ມັດ 500 ມັດ 500 ມັດ 500 ນະ ສາມມັດ 1000 ກີບກໍໄດ້. ເອີ ເບິ່ງ ສ່ຳນີ້ນະບໍ່ພໍ ຂາຍແນວໃດເດ້ນະ ຂາຍນີ້ ອັນນີ້ 1000 ກີບ. 500 ກໍໄດ້ແລ້ວແຫຼະ ຂ້ອຍເລືອກຖິ້ມເບິດແລ້ວນີ້ ນີ້ນະ ບໍ່ງາມແລ້ວນີ້ເນາະ. ເອີ ໄດ້ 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 500 ເນາະ. ເຮົາໄປຊື້ແທນນີ້ນະ ເຄື່ອງນຸ່ງພຸ້ນ ໄປຕະຫຼາດເນາະ. ແມ່ນເດີເນາະ ຫາເງິນແທ້ເຈົ້າຂອງມັນຈ່າຍເນາະ. ໄດ້. ນີ້ເນາະ ຊື້ແທນກັນແມ່. ເພິ່ນຊິເອົາສີນີ້ ຈະເອົາສີຫຍັງ? ເອົາສີແດງນີ້ ສີແດງ ເອົາສີແດງ. ສອງເຈ້ຍ. ໄປແລ້ວຕົວເດີ. ເອົາ ເອີ ໄມ້ ໂຕບໍ່ຊື້ແຜ່ນໄປຕັດເຄື່ອງນຸ່ງໃຫ້ໂຕເອງໄດ້ບໍ່? ເຮົາບໍ່ຊື້ດອກ ເຮົາມີພໍ່ໜຸ່ມແລ້ວ ຊິຊື້ສະຫຼີມາຕັດໃຫ້ພໍ່ກໍພໍແລ້ວ. ແລ້ວໂຕຈະຊື້ຫຍັງອີກ? ກໍຊື້ເຂົ້າເມືອ. ເຮົາຢາກໄດ້ຄັນຮົ່ມຈັກຄັນ ເພາະເຮົາບໍ່ມີຄັນຮົ່ມເທື່ອ. ໂອ້ ແມ່ນແລ້ວ ເຮົາກໍຢາກໄດ້ຄັນຮົ່ມຄືກັນ. ເຮົາຮີບໄປຊື້ເທາະ ຈັກໜ່ອຍເຮົາຈະກັບບ້ານທັນ. ມາທາງນີ້ ເຮົາຈະພາໄປຊື້. ໄປ. ອ້າຍຊ່ວຍເລືອກໃຫ້ໄດ້ບໍ່? ຖ້າພໍໃຈຊື້ໃຫ້ເລີຍ ພວກນ້ອງບໍ່ຕິດອກ. ໄດ້ເລີຍ ເອົາຜູ້ລະຄັນເນາະ. ຕົກລົງ. ຄັນເທົ່າໃດ? ພັນໜຶ່ງ 8000. ກັບມາກ່ອນແມ່ ສູນີ້ນະ ບໍ່ມີມາລະຍາດແທ້ໆ. ອ້າຍ ນ້ອງຂໍໂທດເດີ ໝູ່ນ້ອງໄປປະນ້ອງໝູ່ນ້ອງ. ອ້າວ ເອົາຄັນຮົ່ມກ່ອນແມ່. ຄັນເທົ່າໃດ? ຄັນໜຶ່ງ 8000. ເອົາໃຫ້ສາວແມ່ ເອົາຄົນລະຄັນນະ. ໂອ້ຍ ຈັກແມ່ນສູຢ້ານຫຍັງ ຮູ້ຜູ້ບ່າວເຈົ້າຊູ້ເຈົ້າຕາຍ. ຈັກແມ່ນໂຕບໍ່ອາຍເຂົາ ຄົນບໍ່ຮູ້ຈັກໜ້າຈັກຕາກັນ. ແມ່ນ ນັ້ນແຫຼະ. ບໍ່ຮູ້ຈັກໜ້າຈັກຕາກັນນັ້ນແຫຼະແຮ່ງບໍ່ອາຍ. ມັນເດ້ ສູລາວມາແລ້ວ ເຮົາເມືອກັນເຖາະ. ເມືອຫຍັງສູນີ້ ລາວນຳມາແລ້ວ ເຮັດແບບນີ້ລາວກໍອາຍຊັ້ນລະບໍ? ຈັກແມ່ນພວກນ້ອງຊິຢ້ານອ້າຍຫຍັງເນາະ? ພວກນ້ອງບໍ່ໄດ້ຢ້ານດອກ ແຕ່ພວກນ້ອງເກງໃຈອ້າຍເທົ່ານັ້ນ. ເລັກໆນ້ອຍໆ ອ້າຍຢາກຝາກເປັນຂອງຂວັນໃຫ້ພວກນ້ອງ ເພື່ອພວກເຮົາຈະໄດ້ລຶ້ງເຄີຍກັນ. ອັນນີ້ໃຫ້ນ້ອງ. ອັນນີ້ໃຫ້ນ້ອງ. ແລະອັນນີ້. ຂໍມອບໃຫ້ນ້ອງ ຄັນຜົມສີອ່ອນ ແລະໃບໜ້າສີຂາວນວນຂອງນ້ອງ ງາມເໝືອນດອກຊາຍບໍ່ມີຜິດເລີຍ. ບ້ານຂອງນ້ອງຢູ່ໃສ? ຢູ່ບ້ານຜາສູງພຸ້ນລະ. ໄກບໍ່? ຄັນອ້າຍຍ່າງໄວແດ່ກໍເຄິ່ງມື້ພຸ້ນລະຈຶ່ງຈະຮອດ. ຈັ່ງຊັ້ນໃຫ້ອ້າຍມາສົ່ງໄດ້ບໍ່? ອ້າຍໄປບໍ່ໄດ້ດອກ ມັນໄກຫຼາຍ. ໄກປານໃດ ຖ້ານ້ອງພໍໃຈ ອ້າຍກໍເມືອໄດ້. ນ້ອງວ່າອ້າຍຢ່າມາເສຍເວລາກັບນ້ອງດີກວ່າ. ພຽງແຕ່ຄັນຮົ່ມນີ້ ອ້າຍກໍເສຍເວລາກັບນ້ອງພໍແຮງແລ້ວ. ຖ້າບໍ່ໃຫ້ມາສົ່ງຮອດບ້ານ ໃຫ້ມາສົ່ງຮອດເຄິ່ງທາງກໍໄດ້. ບ້ານຜາສູງຂອງພວກນ້ອງເມືອທາງໃດ? ອອກຈາກຕະຫຼາດນີ້ໄປປະມານ 10 ຫຼັກກໍຮອດທາງຂຶ້ນບ້ານພວກນ້ອງແລ້ວ. ຖ້າຈັ່ງຊັ້ນ ໃຫ້ອ້າຍມາສົ່ງຮອດປາກທາງ ໃຫ້ພວກນ້ອງລໍຖ້າຢູ່ນີ້ເດີ. ຢ່າໜີໄປໃສເດ້. ພວກສູໜີປະກູເຮັດຫຍັງ? ອ້າວ ກໍລາວສົນໃຈແຕ່ໂຕ ບໍ່ແມ່ນບໍ່? ອີບ້າພວກນີ້. ຢ່າລົມ ຈະລົມຫຍັງ? ລາວກໍວ່າຈະເມືອສົ່ງພວກເຮົາ. ເມືອສົ່ງພວກເຮົາ? ແມ່ນແລ້ວ ພວກເຮົາຟ້າວເມືອກັນເຖາະ. ໂອ້ຍ ຈະຟ້າວຫຍັງ? ຖ້າລາວກ່ອນແມ່. ຖ້າລາວມາບໍ່ຊອກເຮົາບໍ່ເຫັນ ລາວກໍຈະເສຍໃຈຊັ້ນລະບໍ? ໂຕບໍ່ຢ້ານລາວບໍ? ແມ່ນແລ້ວ ລາວເປັນຄົນແນວໃດກໍບໍ່ຮູ້. ເຮົາຄິດວ່າລາວຄົງເປັນຄົນດີໄດ໋. ຈັກດີຈັກຮ້າຍກໍບໍ່ຮູ້ ຈະໃຫ້ລາວເມືອສົ່ງແນວໃດ? ເມືອກໍເມືອ. ນີ້ ລົດມາຮອດພໍດີ. ຈອດ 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 ໄປແລ້ວຈ້າ. ເອົ້າ ເຈົ້ານັ້ນເອງ. ອ້າຍເອງ. ໄປບໍ່ ໄປບໍ່? ໄປກໍໄປ ມັນຮ້ອນແລ້ວ. ໄປ ອ້າຍຊິໄປສົ່ງ. ແມ່ນແລ້ວ. ເອົາປີ້ໄວ້ທາງຫຼັງນີ້ແລ້ວກໍ. ເຊີນຂຶ້ນລົດ. ນ້ອງຊື່ຫຍັງ? ອ້າຍຍັງບໍ່ທັນຮູ້ຊື່ຂອງພວກນ້ອງເທື່ອ. ນ້ອງຊື່ໄມເຮີ. ສອງຄົນທາງຫຼັງເດຊື່ຫຍັງ? ນ້ອງຫວາ? ນ້ອງຊື່ເນັງເຮີ ແລະນີ້ກໍຊື່ຊົວວາ. ແລ້ວອ້າຍເດຊື່ຫຍັງ? ອ້າຍຊື່ວືຊົງ. ແລ້ວອ້າຍຢູ່ບ້ານໃດບໍ? ອ້າຍນີ້ຫວາ ຢູ່ບ້ານນາໄມ. ໄກບໍ່? ບໍ່ໄກດອກ ອອກໄປຈາກຕົວເມືອງ 20 ກວ່າຫຼັກກໍຮອດແລ້ວ. ເຮັດອາຊີບຫຍັງບໍ? ອ້າຍນີ້ເຮັດນາ ເຮັດສວນສາລີ ລ້ຽງສັດ ແລະຄ້າຂາຍເລັກໆນ້ອຍໆ. ອ້າຍຄືຊິເປັນຄົນຮັ່ງມີເນາະ. ກໍຫາກໄຄກ່ອນເວລາຢູ່ພູດອຍຫຼາຍເຕີບ. ກໍຈອດນີ້ແລ້ວລະ. ແມ່ນແລ້ວ ຮອດແລ້ວເດ້. ພວກນ້ອງຕ້ອງຂອບໃຈອ້າຍຫຼາຍໆເດີ ອ້າຍວື. ຖ້າບໍ່ມີອ້າຍມາສົ່ງ ພວກນ້ອງຄົງຈະກັບບ້ານຊ້າແທ້ໆ. ອ້າຍວື ຂອບໃຈທຸກສິ່ງທຸກຢ່າງສຳລັບມື້ນີ້. ບໍ່ເປັນຫຍັງດອກໄມ. ມື້ບຸນກິນຈຽງ ອ້າຍຊິມາຫຼິ້ນນຳເດີ. ສາບານເດີ. ສາບານໄດ້. ຫວັງວ່ານ້ອງຈະໄດ້ພົບອ້າຍໃນມື້ບຸນກິນຈຽງປີນີ້. ອ້າຍບໍ່ເປັນຄົນຂີ້ຕົວະ. ອ້າຍວື ນ້ອງໄປກ່ອນ. ຜູ້ໃດບໍ່ມາຈະຄົບເດີ. ອ້າຍວື ໂຊກດີເດີ. ຊ້າງເຜືອກຍັງໄປເກີດຢູ່ໃນແດນດົງເນາະ. ອ້າຍວື ຂອບໃຈທຸກສິ່ງທຸກຢ່າງສຳລັບມື້ນີ້. ບໍ່ເປັນຫຍັງດອກໄມ. ມື້ບຸນກິນຈຽງ ອ້າຍຊິມາຫຼິ້ນນຳເດີ. ສາບານເດີ. ສາບານໄດ້. ຫວັງວ່ານ້ອງຈະໄດ້ພົບອ້າຍໃນມື້ບຸນກິນຈຽງປີນີ້. ອ້າຍບໍ່ເປັນຄົນຂີ້ຕົວະ. ອ້າຍວື ນ້ອງໄປກ່ອນ. ຄົນສະຫຼາດລົງໄປຢູ່ທົ່ງພຽງ ມີອາຊີບອື່ນໄປໝົດແລ້ວ. ມີອາຊີບຄົງທີ່. ໜຶ່ງ ແອັກຊັນ. ໄມເອີຍ ແມ່ນລູກເຮັດຫຍັງເດິກດື່ນທ່ຽງຄືນປານນີ້ແລ້ວບໍ່ຫຼັບບໍ່ນອນ? ລູກເດີນທາງມາແຕ່ໄກຄືຊິເມື່ອຍ ມອດໄຟນອນຊະ. ລູກກຳລັງຊິມອດດຽວນີ້ລະແມ່. ເນັງ ໄມ ໂອ້ຍ ມື້ນີ້ໂຕຄືງາມເປັນພິເສດແທ້. ຄັນຮົ່ມກໍງາມ ເຄື່ອງນຸ່ງກໍງາມ ຄົນກໍງາມ ເບິ່ງແນວໃດກໍງາມໄປໝົດເລີຍ. ບໍ່ຕ້ອງມາຍ້ອງກັນດອກ ເຮົາຟ້າວໄປຫາໝູ່ໄປຫຼິ້ນຢູ່ພຸ້ນດີກວ່າເນັງ. ເອະ ມື້ນີ້ໂຕຄືຕື່ນເຕັ້ນແທ້? ອໍ ເຮົາຮູ້ແລ້ວ ມື້ນີ້ໂຕມີນັດແມ່ນບໍ່? ເອະ ອ້າຍວືດລາວຊິມາແທ້ບໍ່? ມາບໍ່ມາເຮົາກໍບໍ່ຮູ້ຄືກັນ. ມາບໍ່ມາກໍຊ່າງເຖາະ ເຮົາໄປຫຼິ້ນນຳໝູ່ພຸ້ນດີກວ່າໄປ. ໂຕນີ້ຈັ່ງແມ່ນຕະຫຼົກເກັ່ງເນາະ. ເຮົາຮູ້ດອກໜ້າວ່າໂຕກຳລັງຄິດຮອດເຂົາແມ່ນບໍ່? ບ້ານຂອງນ້ອງຢູ່ໃສ? ຢູ່ບ້ານຜາສູງພຸ້ນລະ. ໄກ? ຄັນອ້າຍຍ່າງໄວແດ່ກໍເຄິ່ງມື້ພຸ້ນລະຈຶ່ງຈະຮອດ. ຄັນຊັ້ນໃຫ້ອ້າຍມາສົ່ງໄດ້ບໍ່? ອ້າຍໄປບໍ່ໄດ້ດອກ ມັນໄກຫຼາຍ. ຫວັງວ່ານ້ອງຈະໄດ້ພົບອ້າຍໃນມື້ບຸນສີຂຽວປີນີ້. ອ້າຍບໍ່ເປັນຄົນໄປຫາ. ອ້າຍວືດ ນ້ອງໄປກ່ອນ. ເອີ ພໍ່ເຖົ້າເອີຍ ເຈົ້າແລ້ວວຽກແລ້ວງານແລ້ວກໍໄປເບິ່ງດູ ຈິຂ້າໝູນະ ຂ້າໂຕໃດ ບຸນກິນຈຽງປີນີ້. ຂ້ອຍກໍຄິດນັ້ນລະ ຖ້າຂ້ອຍສູບຢາຈັກໜ່ອຍກ່ອນ. ອ້າວ ເວີ ລູກຊິໄປໃສ? ລູກຊິເມືອບ້ານຜາສູງນະ. ເພາະວ່າກະກຽມວຽກຢູ່ເຮືອນເຮົາແລ້ວ ໃຫ້ລູກໄປຊ່ອຍຊາວບ້ານເພິ່ນໄດ໋. ຊິເມືອຫຍັງບ້ານຜາສູງ? ເມືອຫຼິ້ນບຸນກິນຈຽງຢູ່ພຸ້ນ. ບໍ່ໄດ້ດອກເວີຍ ຫຼິ້ນຢູ່ບ້ານເຮົານີ້ແຫຼະ. ເພາະວ່າປີນີ້ນີ້ເພິ່ນສະຫຼອງກັນໃຫຍ່ ເພິ່ນເອົາດົນຕີມາເສບຢູ່ບ້ານເຮົາມ່ວນຊື່ນ. ລູກຊິເມືອຫຍັງ? ເພາະວ່າຫຼິ້ນຢູ່ບ້ານເຮົານີ້ແຫຼະ. ລູກມີນັດນຳໝູ່. ບໍ່ໄດ້ເວີຍ ໄປຊ່ອຍຊາວບ້ານເພິ່ນກ່ອນ ມື້ອື່ນແລ້ວຈຶ່ງເມືອ. ເອີ ວ່າແຕ່ບ້ານຜາສູງຢູ່ໃສ ພໍ່ກໍຍັງບໍ່ທັນຮູ້. ເມືອທາງເໜືອພຸ້ນນະພໍ່ ເດີນທາງເປັນເຄິ່ງມື້ພຸ້ນລະຈຶ່ງຮອດ. ຈັ່ງຊັ້ນແຫຼະ ຕອນເຊົ້ານີ້ລູກໄປຊ່ອຍຊາວບ້ານເພິ່ນກ່ອນ ແລ້ວຕອນແລງແລ້ວລູກຈຶ່ງເມືອລູກ. ເອີ ແມ່ນລະເວີ ໄປຊ່ອຍເພິ່ນກ່ອນ ຈັກໜ້ອຍເພິ່ນຊິເວົ້າໃຫ້ເຮົາ. ເອີ ໄປຊ່ອຍໄດ້ ພໍ່ແມ່ກໍບໍ່ທັນໄດ້ມື້ນີ້ນະ ພໍ່ແມ່ກໍກະກຽມວຽກຢູ່ເຮືອນເຮົາ. ນ້ອງຊື່ເຊຍເດີອ້າຍ. ຕົວະມາແມ່ ມາໂຍນໝາກຄອນນຳກັນ. ເອີ ຖ້ານາງໄມ້ເຂົ້າມາກ່ອນ. ມາແມ່ ຜູ້ສາວໂຍນໝາກຄອນນຳກັນ. ຫຼືວ່າບໍ່ຢາກໂຍນນຳອ້າຍລີບໍ? ມາໂຍນນຳອ້າຍລີກໍໄດ້ນະນ້ອງ. ຊິຕິອ້າຍລີແຄ່ເວົ້າໃດ໋ ບໍ່ຕ້ອງຕິເດີ. ຊົ່ວ ເຈົ້າບໍ່ເຫັນນາງໄມ້ບໍ? ນາງໄມ້ເຂົາບໍ່ມາເທື່ອ. ໂອ້ຍ ແມ່ ໂອ້ ຈະແມ່ນສົມສັກຊາແທ້ເນາະ. ໄອ້ເຢມາຖ້າແຕ່ເຊົ້າພຸ້ນແລ້ວ ລາວໄປນຳລະຄືບໍ່ພົບລາວບໍ? ໂອ້ຍ ບໍ່ພົບບໍ່ພໍ້ໃຜ ຈະໄປນຳເຮັດຫຍັງ? ມີຕີນມີມືກໍມາເອງ. ແມ່ນແລ້ວ ບໍ່ຕ້ອງເວົ້າຫຍັງຫຼາຍ ເຮົາໄປໂຍນໝາກຄອນກັນດີກວ່າ. ໄປ ໄປ. ມື້ນີ້ໂຕຄືງາມແທ້. ເຮືອນກໍງາມ ຄົນກໍງາມ ນາງເມັ້ນກໍງາມຄືກັນເນາະ. ພໍແລ້ວ ພໍແລ້ວ ໃຜກໍງາມຄືກັນໝົດຫັ້ນລະ. ໄມ ຄິດວ່າມຶງງາມຄົນດຽວຊະບໍ? ໝູ່ກຳລັງຫຼິ້ນມ່ວນຢູ່ດີໆ ເຮັດໃຫ້ວົງແຕກ. ຢຸດດຽວນີ້ນະ ອີເຊຍ ພວກສູຫາເຮກັນມາເບິ່ງເອງ. ມຶງບໍ່ຕ້ອງມາເຂົ້າຂ້າງອີເນັ່ງ ຈັກໜ່ອຍຊິຕົບສູທັງສອງຄົນແຫຼະ. ເຊີນໂລດ ອີເຊຍ ມຶງມາຫາເລື່ອງກູຊັ້ນຫວາ. ເຊົາໆ ເນັ່ງ ເຮົາໄປທາງພຸ້ນໄປເບິ່ງເຂົາເຈົ້າຕີໝາກຂ່າງດີກວ່າ. ອາເຢ ອ້າຍໄປໃສມາ? ອ້າຍໄປຊອກຫາອີໄມແມ່ນບໍ່? ນ້ອງຖ້າອ້າຍແຕ່ດົນ. ເຊຍ ເຈົ້າເຫັນນາງໄມບໍ່? ອາເຢ ອ້າຍບໍ່ຫ່ວງນ້ອງ ກັບໄປຫ່ວງອີໄມມາເຮັດຫຍັງ? ໄມ ສາຍແດ່. ຖ້ານ້ອງກ່ອນ ອາເຢ. ໄມ ຖ່າຍກ່ອນແມ່. ໄມ ອ້າຍໄປຊອກຫານ້ອງທົ່ວບ້ານນີ້ກໍບໍ່ເຫັນນະ. ເຈົ້າຊິໄປຊອກຫາຂ້ອຍເຮັດຫຍັງ? ເຈົ້າຮູ້ບໍ່ວ່າອີເຊຍມັນຖ້າເຈົ້າຢູ່? ໄປຫາມັນພຸ້ນແມ້. ໄມ ນ້ອງເຂົ້າໃຈຜິດແລ້ວ. ຂ້ອຍບໍ່ເຄີຍສົນໃຈ. ອາເຢ ອ້າຍຈະໄປສົນໃຈນຳມັນເຮັດຫຍັງ? ເຫັນບໍ່ ມັນບໍ່ໄດ້ຮັກອ້າຍນະ. ບຸນກິນຈຽງປີນີ້ບໍ່ມ່ວນເນາະ ດອກຄາຍກະບານບໍ່ຫຼາຍ. ມັນກໍຄືກັນກັບເຮົາລະນີ້. ອ້າວ ໂຕຄືເວົ້າຈັ່ງຊັ້ນ? ເຮົາຊັງທ້າວເຢ້ແທ້ໆລະ ບໍ່ຮູ້ວ່າມັນມາມັກເຮົາເຮັດຫຍັງ. ໂອ້ຍ ກໍຍ້ອນພໍ່ໂຕຫັ້ນລະ ທ່ຽວໄປເອົາຢານຳລາວມາກິນຢູ່ຕະຫຼອດ. ເຮົາບໍ່ຮູ້ຈະເຮັດແນວໃດນຳພໍ່ເຮົາແທ້ໆລະ ເປັນຄົນຫົວບູຮານ ເອົາໃຈໂຕເອງ ບໍ່ຍອມຟັງຄຳຄິດຄຳເຫັນຜູ້ໃດເລີຍ ລະດົມໃຫ້ປະຢາກໍບໍ່ປະ ຊວນລົງໄປຢູ່ທົ່ງພຽງນຳພີ່ນ້ອງກໍບໍ່ໄປ. ມີແຕ່ພວກເຮົານີ້ລະ ທີ່ໂງ່ຈ້າລ້າຫຼັງ ຮັກສາອາຊີບເດີມ. ພວກເພິ່ນສະຫຼາດລົງໄປຢູ່ທົ່ງພຽງໝົດແລ້ວ ພາກັນຮັ່ງກັນມີໝົດ. ເນ່ງ ໂຕຕ້ອງຊ່ວຍເຮົາແທ້ໆໃດ໋. ເຮົາບໍ່ຢາກໄດ້ທ້າວເຢ້ເປັນຜົວ ຖ້າພໍ່ບັງຄັບ ເຮົາຈະກິນງ່ວນຕາຍ. ບໍ່ໄດ້ໄມ ໂຕຈະເຮັດແບບນັ້ນບໍ່ໄດ້. ການຂ້າຕົວຕາຍມັນເປັນທາງອອກທີ່ຜິດພາດ ຮູ້ບໍ່? ເອີ ເຮົາຄິດອອກແລ້ວ. ອ້າຍວື ລາວວ່າຈະມາ ຄືບໍ່ເຫັນລາວມາບໍໄມ? ເຮົາກໍວ່າຄືໂຕຫັ້ນລະ ນັດກັນວ່າຈະມາມື້ນີ້ກໍບໍ່ເຫັນມາ. ມັນໃກ້ຄ່ຳແລ້ວ. ເອີ ໄມ ເຮົາວ່າຖ້າອ້າຍວືຮັກໂຕແທ້ ສັນຍາວ່າຈະແຕ່ງງານກັບໂຕ, ເຮົາວ່າໂຕໜີໄປນຳລາວກ່ອນດີບໍ່? ແລ້ວຄ່ອຍວ່າກັນຕາມຫຼັງ. ຊິບ້າຫຼາຍເນ່ງ ຖ້າວ່າລາວບໍ່ມັກເຮົາເດ້? ເຖິງມັກລາວກໍມີເມຍແລ້ວ ຈະເຮັດແນວໃດ? ເອ ເຮົາວ່າລາວບໍ່ມີດອກເມຍຫັ້ນ. ເລື່ອງຄວາມຮັກນີ້ລາວຮັກໂຕແທ້ໃດ໋ ເຮົາເບິ່ງຕາລາວກໍຮູ້. ເຮົາຈະໜີໄປນຳລາວໄດ້ແນວໃດ? ກໍອາຍບ້ານອາຍເມືອງເພິ່ນລະບໍ? ຊິອາຍເຮັດຫຍັງ? ຮີດຄອງເຮົາ ຜູ້ຍິງຕ້ອງຖືກຜູ້ຊາຍທີ່ເຮົາມັກລັກໄປຢູ່ແລ້ວ. ແຕ່ເຮົາຢ້ານລາວຈະບໍ່ລັກເອົາເຮົາຫັ້ນຕິ? ເຊື່ອໂລດໜ້າ ຖ້າໂຕກໍມັກລາວຄືກັນ. ມາ ວື ເປັນໃຜມາຊີ້ນະ? ອ້າຍວື ຕາຍແລ້ວເນ່ງ ເຮົາຈະເຮັດແນວໃດ? ອ້າຍວືມາແທ້ໆ. ເຮົາກໍໄປຕ້ອນຮັບລາວລະແມ. ຊິບ້າ ໃຜຈະແລ່ນໄປຫາຜູ້ຊາຍ? ເຮົາວ່າເຮົາໄປລີ້ດີກວ່າເນ່ງ. ຈະໄປລີ້ເຮັດຫຍັງ? ອ້າຍວື ທາງພີ້. ສະບາຍດີພວກນ້ອງ. ສະບາຍດີ. ນ້ອງຄິດວ່າພວກອ້າຍຈະບໍ່ມາຕາມນັດ, ນີ້ມັນກໍໃກ້ຈະຄ່ຳແລ້ວ. ອ້າຍຄາຊ່ວຍວຽກພໍ່ ຈຶ່ງຄ່ອຍມາຊ້າແດ່. ນ້ອງຄິດວ່າອ້າຍຈະເປັນຄົນຂີ້ຕົວະຫຼາຍກວ່າ. ບໍ່ເຄີຍເປັນຄົນຂີ້ຕົວະດອກ, ສັນຍາແລ້ວຕ້ອງມາ. ເອີ ມາກໍດີແລ້ວ. ພວກອ້າຍກິນເຂົ້າແລ້ວບໍ່? ຕອນເຊົ້າພວກອ້າຍກິນແລ້ວ ແຕ່ຍັງຕອນແລງ. ເອີ ຄັນຊັ້ນພວກອ້າຍສອງຄົນໄປກິນເຂົ້າຢູ່ເຮືອນນ້ອງເນາະ, ແລ້ວອ້າຍວືໄປກິນເຂົ້າເຮືອນນາງໄມເດີ. ພວກອ້າຍສອງຄົນມາທາງນີ້. ໄມ ນ້ອງຄືຊິຖ້າອ້າຍດົນເນາະ. ຖ້າຕັ້ງແຕ່ເຊົ້າພຸ້ນເດ້. ຂໍໂທດເດີ. ເອີ ອ້າຍວື ອ້າຍຍັງບໍ່ທັນໄດ້ກິນເຂົ້າແມ່ນບໍ່? ໄມ ນ້ອງບໍ່ຕ້ອງເປັນຫ່ວງອ້າຍດອກ. ອ້າຍລໍຖ້ານ້ອງຜູ້ດຽວ, ຈັກໜ່ອຍນ້ອງມາ. ອ້າວ ໄມ ລູກໄປຫຼິ້ນບຸນນຳໝູ່ ເປັນຫຍັງລູກຄືມາໄວແທ້? ລູກຈະໄປປ່ຽນເຄື່ອງໜ້ອຍໜຶ່ງ ແລ້ວລູກຈະໄປຊ່ວຍນາງເນ່ງຕຳເຂົ້າປາປາ. ອ້າວ ໄມ ຊັ້ນເປັນຫຍັງລູກຄືບໍ່ເອົາຜ້າປົກຫົວ? ລູກຄ່ອຍໄປປົກຢູ່ພຸ້ນເອົາແມ່. ມື້ນີ້ລູກເຮົາຄືວ່າແປກ. ອ້າຍວື ນ້ອງເອົາເຂົ້າປາປາມາໃຫ້ອ້າຍກິນກ່ອນ, ນ້ອງຢ້ານອ້າຍຫິວ. ອ້າຍບໍ່ໜ້າມາລົບກວນນ້ອງເລີຍ. ບໍ່ເປັນຫຍັງດອກ. ອ້າຍວື ເຮົາໄປນັ່ງຫຼິ້ນຢູ່ທາງພຸ້ນເຖາະ. ໄປເຖາະໄມ. ໄມ ອ້າຍຄິດຮອດນ້ອງເກືອບຕາຍ, ນັບແຕ່ມື້ພວກເຮົາພົບກັນທຳອິດ. ອ້າຍຄອງຄອຍມື້ນີ້ດ້ວຍຫົວໃຈຈົດຈໍ່. ຂີ້ຕົວະ ຄົນຄືອ້າຍຫັ້ນຫວາ ຈະມາເສຍເວລາຄິດຮອດຄົນຂີ້ຮ້າຍຄືນ້ອງ. ໃຜວ່ານ້ອງຂີ້ຮ້າຍ? ຕັ້ງແຕ່ອ້າຍເກີດມາ ຍັງບໍ່ເຫັນຍິງຄົນໃດງາມຄືນ້ອງ. ອ້າຍໄດ້ບອກກັບຕົວເອງວ່າ ອ້າຍໄດ້ພົບນາງຟ້າໃນຝັນແລ້ວ. ອ້າຍຍ້ອງນ້ອງເກີນໄປແລ້ວລະ ອ້າຍວີ. ອ້າຍເວົ້າຄວາມຈິງໃໝ່ ໆ. ບໍ່ເຊື່ອດອກ. ໂອ້ຍ ຄ່ຳແລ້ວເດ້ ເມືອເຮືອນໄປເຮົານະ. ເອີ ເມືອກໍເມືອ ໂອ້ ຄ່ຳແລ້ວນີ້. ໂອ້ ກູໃຫ້ເປຍນະ ກູຢາກກ້ອນອີເລັງນະ. ເຮີ້ຍ. ຈະຕອບເຂົ້າມາທີລະກູ ນີ້. ອ້າວ ອ້າຍເຢ ເປັນແນວໃດຄືວ່າມານັ່ງເຫງົາແທ້? ບັກລີ ກູລະເຈັບໃຈແທ້ໆນະ ອີໄມນະມັນໜີປະກູ ໂດຍບໍ່ສົນໃຈນຳກູເລີຍ. ແມ່ນແທ້ອ້າຍ ໜ້າເຈັບໃຈແທ້ແຫຼະ ອັນຜູ້ສາວແລ່ນໜີປະຜູ້ບ່າວນີ້ນະ. ບັກເວນມຶງເອີຍ. ເອີ ອ້າຍເຢ ນ້ອງເຫັນຜູ້ບ່າວສາມຄົນ ແຕ່ງຕົວງາມໆ ມາແຕ່ທາງໃດກໍບໍ່ຮູ້ ໄປຫາອີໄມອີເນັງເຂົາໃດ໋. ແມ່ນແທ້ເດ້ອ້າຍ ຕອນເລີກນະນ້ອງກໍເຫັນຄືກັນ ນ້ອງໄດ້ລາກເອົານາງຢຽງເຂົ້າປ່າຫວັງຈະຂົ່ມຂືນ ແກ່ໄດ້ຜ້າມັດແອວນີ້ແລ້ວ ແຕ່ມັນຄວ້າໄດ້ໄມ້ມາຟາດຫຼັງນ້ອງ ນ້ອງກໍປົບຕາຍມາຫາອ້າຍນີ້ ເລີຍບໍ່ໄດ້ເຮັດຫຍັງຊ້ຳ. ກູກໍຄືກັນ ລາກໄດ້ແລ້ວອີປານະ ແຕ່ມັນຫຼຸດມືສອງສາມເທື່ອ ຕີນມັນໃສ່ຫວ່າງຂາເກືອບຕາຍ ປ່ອຍໄປຊ້ຳ. ຫາສູນີ້ ຈັ່ງມັນບໍ່ໄດ້ເລື່ອງຫຍັງ. ອີແຢງນະ ມັນແມ່ນແມ່ຮ້າງແທ້ໆນະ ມຶງຍັງເຮັດຫຍັງມັນບໍ່ໄດ້. ບ້າອ້າຍ ມັນຮ້າຍຂະໜາດນະ ອັນເຮົາສາມຄົນນີ້ນະ ບໍ່ໄດ້ເລື່ອງໄດ້ລາວຈັກຄົນນະ. ຫາມຶງ ເຊົາເວົ້າ ເຊົາເວົ້າ ໄປ ພາກູໄປເບິ່ງມຶງດູ ແມ່ນໃຜມາຫາອີໄມເຂົາຫັ້ນ. ໄດ້ເລີຍອ້າຍ. ບັກລີ ບັກລື ສູວ່າເຂົາມາທາງນີ້ ເຂົາຢູ່ບ່ອນໃດ? ເຂົາລົງທາງນີ້ນະອ້າຍ. ບໍ່ເຫັນນະຢູ່ນີ້. ບັກລີ ມຶງຂຶ້ນເບິ່ງຕົ້ນໄມ້ນີ້ດູ. ໂອ້ຍ ຢູ່ບ່ອນໃດບໍ? ເຫັນນະບັກລີ? ມຶງຕົວະກູເດ້ ລົງມາ. ກູລະເຈັບໃຈແທ້ໆແຫຼະ ຜູ້ເຖົ້າເຢທໍ່ທ່ຽວໄປກິນຢາຝິ່ນນຳກູໝົດສາມປົງແລ້ວ ເງິນມັນກໍຮອດ 20 ມັນແລ້ວ ມັນເອົາມາຈ່າຍນະ ກູຍັງບໍ່ໄດ້ອີໄມມາເປັນເມຍເທື່ອ. ເຮັດແນວໃດ ເອົາອີໄມມາເປັນເມຍຫັ້ນ? ບໍ່ຍາກ ບໍ່ຍາກ ອ້າຍເຢ ນ້ອງຊິວາງແຜນຈັດການເອງໂລດ. ແຜນມຶງຫັ້ນບໍ່ໄດ້ຊິແຕກດອກ. ໄປ ເອົາເຄື່ອງໄປໄວ້ແລ້ວ ກູຊິວາງແຜນກູເອງ. ບັກລີ ເທັບກູດູ. ອີປ້າໄປແລ້ວອ້າຍ. ລະວັງເດ້ ເສຍນີ້ມຶງໄດ້ໃຊ້ກູເດ້ ກູຊື້ຫ້າມັນພຸ້ນເດ້. ໄປ ກັບບ້ານ ເອົາເຄື່ອງໄປໄວ້. ໄມ ຢູ່ເທິງໂງ່ນຫີນກ້ອນນີ້ ເບິ່ງທຳມະຊາດຈັ່ງແມ່ນງາມຫຼາຍເນາະ. ກໍຍ້ອນໂງ່ນຫີນກ້ອນນີ້ແຫຼະ ເພິ່ນຈຶ່ງໃຊ້ຊື່ວ່າບ້ານຜາສູງ. ໄມ ນ້ອງຈະເຊື່ອຫຼືບໍ່ເຊື່ອກໍຕາມ, ແຕ່ອ້າຍຂໍເວົ້າດ້ວຍຫົວໃຈວ່າ ອ້າຍຄິດຮອດນ້ອງ, ອ້າຍຢາກມາຫານ້ອງ ມາສາລະພາບຄວາມໃນໃຈຕໍ່ນ້ອງ. ນ້ອງຄືຊິບໍ່ຄິດຮອດອ້າຍແມ່ນບໍ່? ນ້ອງກໍຄິດຮອດອ້າຍຄືກັນ ຢາກເຫັນໜ້າອ້າຍທຸກເວລາ. ໃໝ່, ອ້າຍຂໍສາລະພາບວ່າ ອ້າຍຮັກນ້ອງສຸດຫົວໃຈ. ນ້ອງບໍ່ເຊື່ອດອກ ເພາະວ່າອ້າຍມີເມຍແລ້ວ. ແມ່ນໃຜບອກນ້ອງ? ອ້າຍຍັງບໍ່ມີແມ່ນແຕ່ຄົນຮັກ. ໃຜຈະໄປເຊື່ອໄດ້? ອ້າຍຂໍສາບານໃຫ້ຟ້າຜ່າ ແລະ ເສືອຄົບ. ລະວັງ ອ້າຍວື. ບັກຫ່າຄົນຕ່າງບ້ານ, ຖ້າມຶງບໍ່ຢາກຕາຍ, ຢ່າມາຫຍຸ້ງກ່ຽວນຳມັນ. ໃໝ່ມັນແມ່ນໃຜ? ນ້ອງກໍບໍ່ຮູ້ຄືກັນ, ແຕ່ເຫັນມັນແລ່ນໜີໄປແລ້ວ. ໝາຍຄວາມວ່ານ້ອງມີຄົນຮັກ, ອ້າຍມາຢາກແທນເຂົາແມ່ນບໍ່? ບໍ່ແມ່ນດອກອ້າຍວື, ນ້ອງບໍ່ເຄີຍມີຊູ້ມີແຟນຈັກເທື່ອ. ຖ້າຈັ່ງຊັ້ນພວກມັນແມ່ນໃຜ ມາລອບທຳຮ້າຍພວກເຮົາ? ນ້ອງບໍ່ຮູ້ວ່າມັນແມ່ນໃຜ. ອ້າຍວື, ເຮົາຕ້ອງກັບບ້ານກ່ອນ, ຕາເວັນໃກ້ຈະຕົກດິນແລ້ວ. ບັກລີ ບັກລື ສູ ທ່ຽວມາລະແມ້ ກູມີແນວຊິລົມສູນະ. ແມ່ນມາຊ້າສູນີ້. ວ້າ ກູເຈັບໃຈແທ້ໆລະ ນຳຜົວບ້ານອື່ນນັ້ນນະ ມັນແມ່ນໃຜ? ເປັນຫຍັງມັນຈຶ່ງມາກ້າຢຽບດັງເສືອຄືກູ? ນ້ອງບໍ່ຮູ້ແລ້ວວ່າມັນແມ່ນໃຜ. ຮູ້ດີທີ່ສຸດຄືມັນແມ່ນຄູ່ແຂ່ງຂອງອ້າຍຫັ້ນລະ. ເວນມຶງເອີຍ! ໄປ ໃຫ້ສູສອງຄົນໄປລັດຢູ່ທາງຫັ້ນ. ຖ້າມັນມານຳອີໄມລະ ໃຫ້ສູຈັດການມັນໂລດ, ສ່ວນກູຈະເອົາອີໄມເຂົ້າປ່າໄປເປັນເມຍກູ. ໂອ້ ອ້າຍ ມັນຄົງບໍ່ກ້າມາສົ່ງອີໄມດອກ, ເພາະວ່າມັນເຮັດໜັງສືເຮົາ ມັນກໍປົບຕາຍໄປເລີຍເດ້ອ້າຍ. ກູບໍ່ເຊື່ອດອກວ່າມັນຈະຢ້ານຄຳຂູ່ຂອງເຮົາ. ນ້ອງກໍວ່າແນວນັ້ນລະ. ເບິ່ງແມ້ ມັນທັງເຈົ້າຊູ້ ທັງມີເຫື່ອມີແຮງ, ມັນຄົງບໍ່ກິນຢາຝິ່ນຄືອ້າຍດອກ. ເວນມຶງເອີຍ ມຶງໄປຍອມມັນເຮັດຫຍັງ? ຂໍໂທດອ້າຍ. ມາແລ້ວອ້າຍ ມັນມາແລ້ວເດ້. ໄປ ໃຫ້ສູໄປລັດຕີມັນໂລດ. ສູຕີບໍ່ແພ້ ກູຈຶ່ງຈະໄປຊ່ວຍ. ກູບໍ່ຢາກໃຫ້ອີໄມຮູ້ວ່າທັງໝົດນີ້ແມ່ນແຜນຂອງກູ. ໄປ ບາລີ ໄປ. ເອົາໄມ້ຢາເອີ້ນແມ້. ໄປເລັວໆ ໄປ. ຖ້າບໍ່ແພ້ລະບອກກູຊິຊ່ວຍເດີ. ໄປທັງສອງສວນແຫຼະ. ມັນແມ່ນໃຜ ນ້ອງຮູ້ແລ້ວແມ່ນບໍ່ໄມ? ແມ່ນ, ນ້ອງຮູ້ແລ້ວວ່າມັນແມ່ນໃຜ. ມັນແມ່ນໃຜ ບອກອ້າຍມາເບິ່ງໄມ? ມັນຊື່ທ້າວເຢ, ມັນຫຼົງຮັກນ້ອງ ແລະ ພໍ່ກໍຢາກໃຫ້ນ້ອງແຕ່ງງານກັບທ້າວເຢ, ແຕ່ນ້ອງບໍ່ໄດ້ມັກມັນ. ຖ້ານ້ອງໄດ້ທ້າວເຢເປັນຜົວ, ນ້ອງຂໍຕາຍດີກວ່າ. ອ້າຍວື, ຖ້າອ້າຍຮັກນ້ອງ, ໃຫ້ອ້າຍຊ່ວຍແກ້ໄຂບັນຫານີ້ໃຫ້ນ້ອງແດ່ເທາະ. ນ້ອງຢ້ານ, ນ້ອງຢ້ານແທ້ໆ ອ້າຍວື. ບໍ່ຕ້ອງຢ້ານ, ອ້າຍຈະຊ່ວຍນ້ອງແກ້ໄຂບັນຫາ ຖ້າແມ່ນຄວາມຈິງຄືນ້ອງເວົ້າ. ອ້າຍແກ້ໄຂບັນຫານີ້ຊ່ວຍນ້ອງບໍ່ໄດ້ດອກ ອ້າຍວື. ເປັນຫຍັງໄມ ອ້າຍຈຶ່ງແກ້ໄຂບັນຫານີ້ບໍ່ໄດ້? ເພາະມັນຕ້ອງແກ້ດ້ວຍຫົວໃຈ. ແຕ່ອ້າຍວືບໍ່ໄດ້ຮັກນ້ອງ. ອ້າຍຮັກນ້ອງ. ອ້າຍຫວັງແຕ່ງງານນຳນ້ອງ, ອ້າຍຈຶ່ງນຳມາຫານ້ອງ. ນ້ອງຈະພິສູດຄວາມຮັກອ້າຍໄດ້ແນວໃດ? ມື້ອື່ນອ້າຍຈະພິສູດໃຫ້ນ້ອງເຫັນ. ນ້ອງຈະລໍຄອຍການພິສູດ. ອີໄມບໍ່ມັກກູກໍຍ້ອນບັກຫ່ານັ້ນແຫຼະ. ໄປ ສູໄປຈັດການມັນ. ໄປ ບາລີ. ເອົາ ມຶງໄປ. ໂອ້ຍ ຍາມໃດກໍໄປ. ນ້ອງຮອດນີ້ກໍໄດ້ແລ້ວລະ ເພາະວ່ານ້ອງບໍ່ຢາກໃຫ້ອ້າຍໄປຮອດເຮືອນ ເພາະນ້ອງເຫັນພໍ່ນ້ອງຈະຮ້າຍ. ໄປ ໄປເປັນເມຍອ້າຍ. ອ້າຍວື ອ້າຍວື ຊ່ວຍນ້ອງແດ່. ບໍ່ມີໃຜຈະຊ່ວຍມຶງໄດ້ດອກ. ອ້າຍໄປຊ່ວຍແລ້ວ. ຢຸດດຽວນີ້ ມຶງປ່ອຍນາງໄມ້ດຽວນີ້. ກູບໍ່ປ່ອຍອີໄມ້ ມຶງບໍ່ ອີໄມ້ມັນເມຍກູ. ບໍ່ເປັນຫຍັງແລ້ວໄມ້ ເຮົາປອດໄພແລ້ວ ກັບບ້ານກັນເຖາະ. ໂອ້ຍ ວືໄປໃສ ວ່ານັ້ນມາແທ້. ເດ້ ມາແລ້ວເດ້ ມາແທ້ໆ ໄປ. ເອົາເຮີ້ຍ ເປັນຈັ່ງໃດ ເອົາເຮີ້ຍ ເປັນຈັ່ງໃດ? ພວກເຮົາປອດໄພແລ້ວ ພາກັນກັບບ້ານເຖາະ ໄປ ກັບບ້ານ. ຄົງຊິບໍ່ເປັນຫຍັງລະຕິ? ບໍ່ເປັນຫຍັງແລ້ວ. ໂອ້ ແທ້ເລີຍ ໂອ້ ບາລີ ຈັ່ງແມ່ນມຶງບໍ່ໄດ້ເລື່ອງແທ້ ມັນຜູ້ດຽວກໍຈັດການບໍ່ໄດ້. ນ້ອງເຮັດແທ້ເຮັດວ່າແລ້ວນະ ຖ້າບໍ່ມີໝູ່ມັນມາຊ່ອຍນີ້ ມັນຕາຍແລ້ວ. ເບິ່ງແມ້ ມັນຕີສົບກໍຈີກຫົວກໍແຕກນະ. ມຶງຕັ້ງຕີບໍ່ຖືກຫົວນະ ກູຕັ້ງຈອບເຮັດນະ ມຶງທັບຖືກຫຼັງນີ້ນະ ມັນບໍ່ຕາຍນະ. ເບິ່ງກູນີ້ແມ້ ຟາດລົ້ມໃສ່ຂີ້ຄວາຍ ເບິ່ງຕາກູໂພງເລີຍ ເບິ່ງມືກູນີ້ແມ້. ໂອ້ ແນ່ລະນະ ແນ່ໃສ່ຫົວມັນນະ ແລ້ວບໍ່ຖືກນະ ຖືກຫຼັງມັນນະ. ບໍ່ໄດ້ເລື່ອງທັງສອງຄົນສວນແຫຼະ ບັກເລື່ອນຕາຍແຕ່ຂີ້ໂມ້ມັນຫັ້ນ ມັນເຮັດຫຍັງໄດ້? ອາເຢກໍຄືກັນ ອີໄມ້ຜູ້ດຽວກໍບໍ່ແພ້ນະ ອາເຢນະ. ກໍຍ້ອນສູສອງຄົນຫັ້ນເນາະ ບໍ່ຊ່ອຍ. ໂອ້ ເຊົາໆໆ ກັບບ້ານ ເຈັບຫຼາຍ. ໄປ ເມັດໝົດລະມືນະ. ອ້າວ ໄມ້ ແມ່ນລູກເປັນຫຍັງ? ໂອ້ ໄມ້ ເປັນຫຍັງລູກຈຶ່ງຮ້ອງໄຫ້? ບໍ່ຕ້ອງໄຫ້ ເຊົາໄຫ້ກ່ອນລູກ. ລູກມີຫຍັງເວົ້າກັບແມ່. ແມ່ ລູກຢາກຕາຍ ລູກຢາກຕາຍແທ້ໆລະແມ່. ຢ່າເວົ້າແນວນີ້ລູກ ມີຫຍັງລູກກໍເວົ້ານຳແມ່ ແມ່ອາດຈະຊ່ວຍລູກໄດ້. ລູກຖືກທ້າວເຢລັກໄປເປັນເມຍ ໂຊກດີທີ່ລູກໜີມາໄດ້. ມັນບອກກັບລູກວ່າ ພໍ່ໄດ້ເຫັນດີຕົກລົງໃຫ້ມັນໄປລັກເອົາລູກ. ພໍ່ໄປເອົາເງິນເອົາຫຍັງນຳມັນມາກິນມາຈ່າຍລະແມ່. ເອີ ລູກເອີຍ ອັນທີ່ລູກໄດ້ຮູ້ມານັ້ນມັນຖືກໝົດແລ້ວ. ແນວໃດພໍ່ກໍຈະໃຫ້ລູກນີ້ແຕ່ງງານກັບທ້າວເຢໃຫ້ໄດ້. ລູກບໍ່ເອົາ ລູກບໍ່ໄດ້ມັກທ້າວເຢ. ໂອ້ ຄັນບໍ່ເອົາທ້າວເຢ ລູກຊິເອົາໃຜ? ທ້າວເຢນີ້ມັນແສນດີ ເປັນຜູ້ດຸ ເປັນຜູ້ໝັ່ນ ທັງຮັ່ງທັງມີ ທັງດີທັງງາມ ທັງເປັນຜູ້ເຮັດໄຮ່ຢາເກັ່ງຕື່ມອີກ. ປີໃດມັນກໍມີຢູ່ມີກິນຍ້ອນຂາຍຢາ. ເອີ ຄັນລູກເອົາທ້າວເຢແລ້ວນະ ກໍຈະພາກັນເຮັດໄຮ່ຢາ ຂາຍຢາ ມັນກໍຈະຮັ່ງຈະມີຊັ້ນລະຫວາ. ຮັ່ງມີລູກກໍບໍ່ເອົາ ລູກບໍ່ມັກລາວກິນຢາຝິ່ນ ມີພໍກິນລູກກໍທຸກພໍແຮງແລ້ວ ຍັງຈະເອົາຜົວກິນຢາອີກ. ໂອ້ ຢຸດດຽວນີ້ ຢ່າສູ່ເວົ້າຄວາມນີ້ມາໃຫ້ພໍ່ໄດ້ຍິນຈັກເທື່ອ. ພໍ່ເຖົ້າ ຍາຍທໍ່ ເຈົ້າເຮັດຫຍັງບໍ່ປຶກສານຳລູກນຳເມຍ ມັນກໍເປັນອັນນີ້ແລ້ວ. ມັນຈະໄປປຶກສາຫາລືອີກຫຍັງ? ເຮືອນອັນນີ້ມັນຢູ່ກັບເຮົານີ້. ລູກເມຍມັນບໍ່ແມ່ນຫົວໜ້າຄອບຄົວ. ເຈົ້າເປັນຄົນບໍ່ມີເຫດມີຜົນ. ເຊົາເວົ້າເລື່ອງນີ້ສາ ເຈົ້າຫັ້ນໄປນອນໄດ້ແລ້ວ. ເອີ ອັນຜູ້ອື່ນຫັ້ນນະ ບໍ່ຕ້ອງມາມີຄຳເຫັນຫຍັງອີກ. ຈື່ໄວ້. ເອີຍ ລູກຢູ່ເຮືອນບໍ່? ເຢ້ເອີຍ ລູກຢູ່ເຮືອນບໍ່? ໃຜຢາທໍ້ເນາະ. ໂອ້ຍ ນອນຢູ່ຫັ້ນແຫຼະ ຍັງນອນບໍ່ທັນຕື່ນເທື່ອ. ເອົ້າ ມີສັງກໍມານັ່ງນີ້ ເວົ້າ ແລ້ວຄ່ອຍເວົ້າກັນ. ເຈົ້າ ເຈົ້າ. ໂອ້ ເປັນຈັ່ງໃດ ຢູ່ດີມີແຮງໝົດສູ່ຜູ້ສູ່ຄົນເຕ? ຢູ່ດີມີແຮງລະ ແຕ່ລູກຊາຍແຫຼະເວົ້າບໍ່ຟັງ ນອນຕື່ນຫຼ້າຕື່ນສວຍ. ຢ່າສູ່ໄປຊ່າງເຂົາ ເດັກນ້ອຍນີ້ເຂົາກໍເປັນແນວນັ້ນແຫຼະ. ເປັນແນວໃດ ອັນນ່າ ແຜນຂອງພວກເຈົ້າວາງໄວ້ຫັ້ນນະ ຊິເສຍຢາຝິ່ນຂ້ອຍຊື່ໆບໍ່? ຢ່າສູ່ວ່າຊັ້ນ ຂອງໄກ່ນ້ອຍມັນຢູ່ໃນມືເຮົາແລ້ວ ມັນຊິໄປໃສໄດ້? ວ່າບໍ່ໄດ້ເດີ ພໍ່ເຖົ້າ ຢ່າທໍ້ເອີຍ ເຈົ້າໄປບີບໄປຄັ້ນເຂົາຫຼາຍ ມັນກໍຊິຕາຍຢູ່ກຳມືເຈົ້າຫັ້ນໃດ໋. ຄວນໃຫ້ໂອກາດລູກເຕົ້າໄດ້ແມ້ ເຈົ້ານະ ພໍ່ເຖົ້າເອີຍ. ບໍ່ໄດ້ເດ້ພໍ່ ປ່ອຍໂອກາດນີ້ໄປບໍ່ໄດ້ເດັດຂາດເດ້. ພໍ່ຮູ້ບໍ່ ດຽວນີ້ລູກນະກຳລັງມີຄູ່ແຂ່ງເດ້. ໂອ້ຍ ຄູ່ແຂ່ງ ຄູ່ແຂ່ງຂອງລູກນັ້ນ ມັນແມ່ນໃຜຫວາ ເຢວ່າ? ພໍ່ຮູ້ບໍ່ ອີໄມລູກສາວພໍ່ຫັ້ນນະ ມັນໄປຕິດກັບຜູ້ບ່າວບ້ານອື່ນແລ້ວເດ້. ມື້ວານນີ້ກໍເຫັນເຂົາມາຫຼິ້ນນຳກັນຈົນໝົດໝູ່ເລີຍ. ຊ້ຳບໍ່ໜຳບໍ່ຫານະ ມັນຍັງມາເກາະຜິດກັບລູກອີກ. ແມ່ນແລ້ວ ເບິ່ງແມ້ ມັນຕີຫົວລູກຈົນແຕກ. ຖ້າບໍ່ມີອ້າຍເຢມາຊ່ອຍ ລູກຄົງຕາຍຄັກໆ. ແມ່ນບໍ່? ຊັ້ນພໍ່ຄືບໍ່ຮູ້ເຫັນຮູ້ເລື່ອງນີ້ເລີຍຊັ້ນນະ? ພໍ່ຊິຮູ້ຫຍັງ? ມີແຕ່ນອນຕາຍກິນແຕ່ຢາ ຫາຕົວະເອົາແຕ່ຢາເພິ່ນມາກິນເທົ່ານັ້ນລະ. ໃຈເຢັນໆ ເຢເອີຍ ໃຜຊິໄປເວົ້າແນວນັ້ນ? ຊັ້ນເປັນຫຍັງ ລູກຄືບໍ່ຈັດການຕາມແຜນທີ່ເຮົາວາງໄວ້ນັ້ນເລີຍ? ຈະຈັດການໄດ້ແນວໃດ? ບັກຫ່ານັ້ນມັນມາຂັດຂວາງໄວ້. ລູກຊິງໄດ້ຕົວນາງໄມແລ້ວນະ ມັນມາຊິງເອົາໄປ ແລ້ວກໍສົ່ງຈົນຮອດດາວເຮືອນ. ເຖິງຂັ້ນນີ້ແລ້ວ ພໍ່ຍັງວ່າອີກ. ລູກເອີຍ ພໍ່ບໍ່ຮູ້ແທ້ໆ ພໍ່ສາບານເລີຍນະ. ຖ້າຈັ່ງຊັ້ນ ພໍ່ຈົ່ງຮັບຜິດຊອບບັນຫານີ້. ຖ້າຈັດການບໍ່ໄດ້ ມື້ອື່ນນີ້ໃຫ້ເອົາເງິນເອົາຢາມາສົ່ງ ແລ້ວກໍແລ້ວກັນ. ໄດ້ເລີຍ ພໍ່ຈະໄປຈັດການເລື່ອງນີ້ ແລະ ຈະໄປດຽວນີ້ແຫຼະ. ລະວັງເດີ ພໍ່ເຖົ້າເຢທໍ້ເອີຍ ຈັກໜ້ອຍນີ້ເຈົ້າຊິເສຍໃຈແຫຼະ. ໃຈເວົ້າຫຼາຍເລື່ອງຫຼາຍ ມັນແມ່ນເລື່ອງຂອງພວກລູກເຂົາຕ່າງຫາກ. ເຈົ້າຫັ້ນກໍຄືກັນຫັ້ນແຫຼະ ມັນໝົດຍຸກໝົດສະໄໝແລ້ວ ເຈົ້າຊິໄປບັງຄັບລູກມັນນະ. ເຂົາບໍ່ມັກກັນກໍບັງຄັບໃຫ້ເຂົາເອົາກັນ. ຂ້ອຍເບິ່ງນີ້ ອີໄມນີ້ມັນບໍ່ມັກບັກເຢຈັກໜ້ອຍເດ້. ມັກບໍ່ມັກມັນກໍອາດຈະມັກເອງ. ບັກເຢມັນມັກອີໄມຫຼາຍໃດ໋. ອັນນີ້ແຫຼະມັນຍາກ ເປັນຫຍັງບໍ່ໄປຊອກເອົາຄົນທີ່ເຂົາມັກເຮົາ ເຮົາມັກເຂົານີ້ແຫຼະ ມັນຈັ່ງຄ່ອຍບໍ່ມີເລື່ອງແບບນີ້. ເອົາ ເຊົາໆ ອັນນັ້ນປ່ອຍເປັນເລື່ອງຂອງຂ້ອຍເອງ. ເຈົ້າລະພາລາວກິນເຂົ້າແລ້ວໄປສວນຊະ. ຄັນຊັ້ນກໍ ຂ້ອຍກໍຊິໄປດຽວນີ້ລະເດີ. ໄປເດີ. ພໍ່ເຖົ້າ ຖ້າບໍ່ໄດ້ຕາມແຜນນີ້ ເອົາເງິນກັບຢາມາສົ່ງແລ້ວກໍແລ້ວກັນ. ເຈົ້າ ເຈົ້າ ເຈົ້າ. ແມ່ເຖົ້າ ອີໄມມັນຢູ່ໃສ? ບອກມັນມາຫາຂ້ອຍດຽວນີ້. ມັນຍັງນອນບໍ່ທັນຕື່ນເທື່ອ ເຈົ້າຊິເຮັດຫຍັງໃຫ້ມັນ? ໂທ້ ແດດສາຍງາຍແກ່ປານນີ້ ມັນຍັງບໍ່ຫຼັບບໍ່ຕື່ນ ມັນຂາຍໜ້າຂ້ອຍແທ້ໆ ອີນີ້. ຢ່າລົງໂທດມັນນີ້. ເຈົ້າຊິເຮັດຫຍັງໃຫ້ລູກ? ເລື່ອງຂອງຂ້ອຍ. ໄປ ຢຸດເດີພໍ່ເຖົ້າ. ເຮີ້ຍ ມຶງຈັກນີ້ ເວົ້າແລ້ວມຶງບໍ່ຟັງ. ນີ້ ມຶງເຮັດຂາຍໜ້າຂາຍຕາ ຢຸດເດີພໍ່ເຖົ້າ ຢຸດ. ເວົ້າແລ້ວມຶງບໍ່ດີ. ນີ້ໆ ຢຸດເດີພໍ່ເຖົ້າ. ຖ້າເຈົ້າບໍ່ຢຸດ ຂ້ອຍຊິຟັນຫົວເຈົ້າດຽວນີ້. ອ້າວ ເຈົ້າກໍໄດ້ ເຈົ້າບໍ່ຮູ້ຈັກລູກນີ້ມັນເຮັດຂາຍໜ້າຂາຍຕາຂ້ອຍ. ມັນໄປຄົບກັບຊາຍຊູ້ບ້ານອື່ນ. ເຈົ້າຫັ້ນເອົາແຕ່ໃຈໂຕເອງ ບໍ່ອາຍບ້ານອາຍເມືອງເພິ່ນ ລູກໃຫຍ່ເປັນສາວແລ້ວ. ອາຍອີ່ຫຍັງ? ມັນໄປຄົບກັບຊາຍຊູ້ບ້ານອື່ນ ເຈົ້າຍັງບໍ່ອາຍ? ຮູ້ບໍ່ວ່າມື້ວານນີ້ມັນເຮັດອີ່ຫຍັງ? ຖາມລູກຫັ້ນ. ຂ້ອຍບໍ່ເຄີຍເຫັນລູກເຮົາມີຊູ້ມີແຟນຈັກເທື່ອ. ຖ້າວ່າມັນມີກໍມີແຕ່ເຈົ້າຫັ້ນແຫຼະຫາໃຫ້ມັນ. ແມ່ນ ຜູ້ທີ່ຂ້ອຍຫາໃຫ້ມັນ ມັນບໍ່ມັກ ມັນເສືອກໄປມັກກັບຄົນຕ່າງບ້ານພຸ້ນ. ແມ່ນຄວາມຈິງບໍ່ໄມ? ມຶງບໍ່ຕ້ອງປະຕິເສດອີ່ນີ້. ມັນແມ່ນໃຜ? ລູກຂອງໃຜ? ມາແຕ່ບ່ອນໃດ? ບອກມາດຽວນີ້ ຖ້າບໍ່ຢາກເຈັບຫຼາຍໄປກວ່ານີ້ນະ. ລາວຊື່ທ້າວບືດ ເປັນຄົນຢູ່ທົ່ງພຽງພຸ້ນ. ໂອ້ ພວກລູກບໍ່ໄດ້ມັກກັນ ພຽງແຕ່ລາວມາຫຼິ້ນບຸນກິນຖຽງນຳພວກເຮົາເທົ່ານັ້ນ. ແນ່ ວ່າແລ້ວອັນນີ້ແຫຼະ. ມື້ວານນີ້ມຶງຍັງປະຕິເສດ ມື້ວານນີ້ນີ້ ບັກເຢເວົ້າສູ່ຂ້ອຍຟັງໝົດແລ້ວ. ເບິ່ງ ພໍ່ຕ້ອງຈັດການກັບບັກນີ້ໃຫ້ມັນໄດ້. ຈັດການໃຫ້ມັນຮຽບຮ້ອຍ. ເຮີ້ຍ ເຮີ້ຍ ເຮີ້ຍ. ຫຍັງໃຫ້ເຂົາໄດ໋. ໄມ້ເອີຍ ໄມ້ເອີຍ ໄມ້ເອີຍ. ອ້າຍວື ນ້ອງລະເສຍໃຈແທ້ໆລະ ທີ່ພວກອ້າຍມາຫຼິ້ນນຳເທື່ອດຽວກໍບໍ່ມ່ວນເນາະ. ບໍ່ເປັນຫຍັງດອກເນັ່ງ. ແມ່ນແລ້ວ. ເນັ່ງ. ຮະ? ໄມ ເກີດເລື່ອງຫຍັງຂຶ້ນ? ອອກມາໄວໆ. ພໍ່ໄປຫາທ້າວເຢ້ ພໍ່ຈະມາທຳຮ້າຍອ້າຍວື. ຮະ? ອ້າຍວື ໃຫ້ພວກອ້າຍເຂົ້າໄປລີ້ຢູ່ໃນເຮືອນສາກ່ອນໄປ. ບໍ່ ອ້າຍຈະບໍ່ໄປໃສທັງນັ້ນ ເພາະອ້າຍບໍ່ໄດ້ເຮັດຜິດຫຍັງ. ອ້າຍວື ໃຫ້ອ້າຍໄປລີ້ກ່ອນ ເພາະນ້ອງບໍ່ຄືເພິ່ນ ນ້ອງຢ້ານອ້າຍຈະໄດ້ຮັບອັນຕະລາຍ. ບໍ່ເປັນຫຍັງດອກໄມ ອ້າຍຈະພິສູດໃຫ້ນ້ອງເຫັນວ່າອ້າຍຮັກນ້ອງພຽງໃດ. ພໍ່ມາແລ້ວ. ມຶງມາຮອດພີ້ແລ້ວອີນີ້. ຢຸດດຽວນີ້ເດ້ພໍ່ ພໍ່ຈະເຮັດຫຍັງໃຫ້ຜູ້ອື່ນ ພໍ່ຕ້ອງຄິດໃຫ້ດີໆ. ຖ້າພໍ່ຂ້າເຂົາຕາຍ ພໍ່ກໍຈະໄດ້ຕິດຄຸກຄືກັນ. ເອີ ຢູ່ສູໃຫຍ່ບັກວືນະ ອອກມານີ້ມຶງດູ. ໃຈເຢັນໆພໍ່. ໂອ້ ໃຜເປັນພໍ່ມຶງນີ້? ກູນີ້ເປັນພໍ່ມຶງນີ້ ເຮີ້ຍ. ຢຸດດຽວນີ້ໄດ້ພໍ່ເຖົ້າເຢຍທໍ່. ເຈົ້າຊິມາຂ້າມາຕີກັນຢູ່ເຮືອນຂອງຂ້ອຍບໍ່ໄດ້ ເພາະວ່າເຂົາເປັນແຂກຂອງຂ້ອຍ ບໍ່ແມ່ນແຂກຂອງເຈົ້າ ແລະ ອ້າຍວືກໍເປັນແຟນຂອງຂ້ອຍພີ້ ບໍ່ແມ່ນແຟນອີໄມ. ເຮີ້ຍ ກູບໍ່ເຊື່ອມຶງດອກ. ບໍ່ເຊື່ອກໍຢ່າພໍ່ເຖົ້າເຢຍທໍ່. ໂອ້ຍ ເຈົ້າຢ່າເວົ້າສູ່ກູຟັງໝົດແລ້ວນະ. ມຶງຢ່າມາຫຍຸ້ງກູ ອີເນັ່ງ ຫຼີກໄປ. ເປັນຫຍັງບໍ່ໃຫ້ຫຍຸ້ງ? ເພາະວ່າເວລານີ້ເຂົາຢູ່ເຮືອນຂອງຂ້ອຍ ບໍ່ແມ່ນຢູ່ເຮືອນຂອງເຈົ້າ. ພໍແລ້ວເນັ່ງ ປ່ອຍໃຫ້ເປັນໜ້າທີ່ຂອງອ້າຍເອງ. ພໍ່ ລູກກັບນາງໄມຮັກກັນຫຼາຍ. ບັງອາດ ຢຸດເດ້ພໍ່ເຖົ້າ. ເອົ້າ ເຈົ້າບໍ່ຄວນສ້າງເລື່ອງນ້ອຍໃຫ້ມັນເປັນເລື່ອງໃຫຍ່ເດ້. ເຈົ້າມັນເຖົ້າຊິຕາຍແລ້ວ ຄວນມີເຫດມີຜົນແດ່ ບໍ່ຄວນແຕ່ເອົາອາລົມຂອງຕົວເອງຫຼາຍ. ຢ່າມາຫຍຸ້ງຂ້ອຍ ມັນບໍ່ແມ່ນເລື່ອງຂອງເຈົ້າ. ມາຫຍຸ້ງບໍ່ໄດ້ພໍ່ເຖົ້າ ກັບບ້ານເຮົາດຽວນີ້. ອີໄມ ມາແມ່. ອ້າຍວື ໃຫ້ອ້າຍກັບບ້ານໄປກ່ອນ ມື້ໜ້າຄ່ອຍມາໃໝ່. ເອີ ບັກເສື້ອຄົບ. ອ້າຍຈະບໍ່ໄປໃສທັງນັ້ນ ໄມ. ໂອ້ ໄມ ໜ້າສົງສານແທ້ໆ. ໂອ້ ເຖົ້າເອີຍ ພັກຜ່ອນກ່ອນ. ຂ້ອຍວ່າຈັ່ງຊີ້ສາ ເຈົ້າແລະເອົາລູກນີ້ເມືອເຮືອນ ຂັງມັນໄວ້ໃຫ້ດີໆ ຢ່າສູ່ໃຫ້ມັນໄປໃສ. ແລ້ວຂ້ອຍແລະຊິເມືອເຮືອນພໍ່ເຖົ້າເລັ້ງ ຊິເມືອເວົ້າເລື່ອງແຕ່ງງານມັນນີ້ ໃຫ້ມັນຕົກລົງກັນໄດ້ຊະ. ຄ່ຳພຸ້ນແຫຼະຂ້ອຍຈຶ່ງຊິມານະເດີ. ເອີ ເຈົ້າຊິໄປໃສກໍໄປຊະ ຮີບໄປ ຮີບໄປ ຂ້ອຍຄ້ານເຫັນໜ້າເຈົ້າພໍແຮງແລ້ວ. ຂ້ອຍເບື່ອ ເບື່ອການກະທຳຂອງເຈົ້າ. ທຸກມື້ນີ້ເຈົ້າຂ້າລູກຂ້າເມຍທັງເປັນ. ອ້າວ ຊິຂ້າລູກຂ້າເມຍແນວໃດ? ກໍຂ້ອຍຢາກໃຫ້ພວກເຈົ້ານີ້ນະ ຢູ່ສະໜຸກສະບາຍນຳ. ຢາກໃຫ້ລູກໃຫ້ເມຍມີຄວາມສຸກຊັ້ນຫວາ? ເອີ. ທຸກມື້ນີ້ລູກກັບເມຍນ້ຳຕາເຊັດຫົວເຂົ່າ ກໍຍ້ອນເຈົ້າກິນຕາຍແຕ່ຢາຝິ່ນຫັ້ນແລ້ວ. ຂ້ອຍທົນທຸກທໍລະມານນຳເຈົ້າມາຫຼາຍສິບປີແລ້ວ ເຈົ້າຍັງບໍ່ພໍ ເຈົ້າຍັງຈະເອົາລູກເຂີຍກິນຢາຝິ່ນມາສືບມູນເຊື້ອຂອງເຈົ້າອີກ. ເອົ້າ ກິນຢາຝິ່ນແຕ່ພໍ່ເຂົາກໍຮັ່ງກໍມີ ຊິໄປຢ້ານເຮັດຫຍັງ? ຄັນຖ້າວ່າເອົາບັກເຢ້ເປັນຜົວແລ້ວນະ. ອັນນັ້ນກໍແມ່ນຢູ່ພໍ່ເຖົ້າເອີຍ ພໍ່ແມ່ເຂົາບໍ່ໄດ້ກິນຢາຝິ່ນໃດ ສ່ວນທ້າວເຢ້ຫັ້ນມັນຕິດຢາຝິ່ນແລ້ວ. ແລະກໍອີກຢ່າງໜຶ່ງ ບໍ່ແມ່ນວ່າພໍ່ແມ່ເຂົາຈະຫອບເອົາເງິນເອົາຄຳມາໃຫ້ລູກສາວເຈົ້າແຕ່ຜູ້ດຽວ. ໂອ້ຍ ກໍໜ້າທີ່ມັນຈະໄດ້ຢູ່ແລ້ວ ຄັນເອົາບັກເຢ້ເປັນຜົວແລ້ວນະ. ເຊົາໆ ເລື່ອງກິນຢາກິນຍຸກນີ້ນະ. ເອົາ ຫາແລ້ວເອົາລູກໃນເມືອເຮືອນຊະ ຂ້ອຍຊິເມືອພຸ້ນ. ຢ່າສູ່ໃຫ້ມັນໄປນຳບັກອັນນັ້ນເດັດຂາດໃດ໋. ຄັນໃຫ້ມັນໄປລະວັງເຈົ້າຮັບຜິດຊອບ. ເອີ ຂ້ອຍຊິຮັບຜິດຊອບເອງກໍໄດ້. ໄປລູກໄປເຮືອນຊະ ໄປແຕ່ງເຄື່ອງ ແລ້ວລູກອອກໄປຫຼິ້ນບຸນນຳໝູ່ ບາງເທື່ອອາດຈະເຮັດໃຫ້ຈິດໃຈຂອງລູກສະບາຍຂຶ້ນ. ໄປ. ໄມ. ໂຕເປັນຫຍັງນະໄມ? ເຮົາຢາກຕາຍ ເຮົາຢາກຕາຍແທ້ໆລະ. ໂຕກິນໃບງ່ວນວະນີ້? ຕາຍແລ້ວ ໂຕກິນເຂົ້າໄປແລ້ວບໍ? ການຂ້າຕົວຕາຍບໍ່ແມ່ນທາງອອກທີ່ດີໄດ໋ໄມ. ຈະເຮັດແນວໃດໄດ້ເນັ່ງ ເພາະເພິ່ນບໍ່ປ່ຽນແປງແນວຄິດເລີຍ. ໄມ ໂຕຕ້ອງຕັດສິນໃຈໄດ້ ເພາະວ່າອ້າຍວືຈະພາໂຕລັກໜີ. ເຮົາຄົງໜີໄປໃສບໍ່ໄດ້ດອກເນັ່ງ. ເຮົາຕົກເປັນທາດຢາຝິ່ນຂອງທ້າວເຢ້ ແລະ ຂອງພໍ່ໄປແລ້ວ. ເຮົາຄົງຕາຍຢູ່ກັບຜືນໄຮ່ຢູ່ໃນສວນຢາ ຝັງຕົວເອງຢູ່ດົງດອກຝິ່ນຂອງບ້ານຜາສູງແຫ່ງນີ້ແຫຼະ. ຖ້າບໍ່ຕາຍມື້ນີ້ ມື້ໜ້າກໍຄົງຈະຕາຍຢ່າງທຸກທໍລະມານກວ່ານີ້. ໃຈເຢັນໆນະໄມ ເຮົາຈະເປັນກຳລັງໃຈຊ່ອຍຕົວເອງ. ເພາະວ່າແມ່ໂຕກໍບໍ່ເຫັນດີ ບໍ່ແມ່ນບໍ? ແມ່ນແລ້ວ ແຕ່ແມ່ຈະເຮັດຫຍັງໄດ້ ໃນເມື່ອພໍ່ເອົາໃຈຕົວເອງໃຫ້ ຢູ່ຄົນດຽວແນວນີ້. ເຊົາຮ້ອງໄຫ້ສາໄມເອີຍ, ທຸກຢ່າງມີທາງອອກ. ເຮົາໄປຫຼິ້ນນຳໝູ່ດີກວ່າ. ເຮົາໄປບໍ່ໄດ້ດອກເນັ່ງ, ພໍ່ຫ້າມບໍ່ໃຫ້ເຮົາໄປໃສ. ພໍ່ໂຕບໍ່ຢູ່ບໍ່ແມ່ນຫວາ? ແມ່ນ, ພໍ່ໄປເຮືອນເຖົ້າເຢ້ ໄປເວົ້າເລື່ອງແຕ່ງງານໃຫ້ເຮົາ. ເຖົ້າຈະເລີຍໄປກິນຈຽງນຳພີ່ນ້ອງ, ຄ່ຳແລງພຸ້ນຈຶ່ງຈະມາ. ຄັນຊັ້ນໂຕບໍ່ຕ້ອງຫ່ວງດອກ, ເຮົາຊິຈັດການເອງ. ໄປເຖາະ, ພວກອ້າຍວືມາຖ້າຢູ່ຫັ້ນດົນແລ້ວ. ໄປ. ອ້າຍເນັ່ງ, ເບິ່ງພຸ້ນແມ່ ຜູ້ໃດຖ້າພຸ້ນນະ. ອ້າຍຍົງລີ, ໄປ ເຮົາໄປນັ່ງພຸ້ນດີກວ່າ. ໄມ, ນ້ອງຄືຈະເດືອດຮ້ອນຍ້ອນອ້າຍຫຼາຍເນາະ. ບໍ່ເປັນຫຍັງດອກ, ນ້ອງວ່າໄປນັ່ງຫຼິ້ນຢູ່ກ້ອງຕົ້ນໄມ້ພຸ້ນດີກວ່າ. ໄມ, ອ້າຍຕ້ອງຂໍໂທດທີ່ເຮັດໃຫ້ນ້ອງເດືອດຮ້ອນ. ບໍ່ເປັນຫຍັງດອກ, ມັນບໍ່ແມ່ນຄວາມຜິດຂອງອ້າຍ, ນ້ອງເປັນຜູ້ຜິດເອງ, ນ້ອງຄວນຈະເປັນຜູ້ຂໍໂທດອ້າຍຫຼາຍກວ່າ. ອ້າຍບໍ່ຄິດເລີຍວ່າເຫດການມັນຈະເປັນແບບນີ້. ພໍ່ຂອງນ້ອງເພິ່ນເປັນຄົນຮ້າຍຫຼາຍນະ. ພໍ່ເພິ່ນຮ້າຍມາແຕ່ໃດ, ທັງເປັນຄົນໃຈດຽວ, ໄດ້ເວົ້າຢ່າງເຮັດຢ່າງ ແລະ ບໍ່ຍອມຟັງໃຜ. ນ້ອງບໍ່ຕ້ອງຢ້ານດອກ, ອ້າຍຈະຊ່ວຍນ້ອງເອງ. ຄົງຈະບໍ່ມີໃຜຊ່ວຍນ້ອງໄດ້ດອກ, ເພາະນ້ອງໄດ້ຕົກເປັນທາດຢາຝິ່ນຂອງທ້າວເຢ້ ແລະ ພໍ່ຂອງນ້ອງແລ້ວ. ອ້າຍນີ້ລະຈະຊ່ວຍນ້ອງໄມ. ເປັນໄປບໍ່ໄດ້ດອກອ້າຍວື, ໃຜຈະມາສົງສານຄົນອາພັບຄືຈັ່ງນ້ອງ? ອ້າຍສາບານວ່າ ອ້າຍຈະຢູ່ຄຽງຂ້າງນ້ອງທຸກເວລາ. ອ້າຍວື, ນ້ອງວ່າໃຫ້ອ້າຍກັບໄປບ້ານຊະ, ຢ່າມາເສຍເວລາກັບນ້ອງ. ນ້ອງຢ້ານອ້າຍຈະໄດ້ຮັບອັນຕະລາຍຈາກການກະທຳຂອງທ້າວເຢ້ ແລະ ພໍ່ຂອງນ້ອງ. ໄມເຮີ, ອ້າຍຈະບໍ່ໄປໃສທັງນັ້ນ ຖ້າບໍ່ມີນ້ອງໄປນຳ. ອ້າຍພ້ອມແລ້ວທີ່ຈະພານ້ອງຜ່ານຜາດົງດອກຝິ່ນອັນຫ້ຽມໂຫດກັນດານນີ້ໄປໃຫ້ໄດ້. ອ້າຍຈະບໍ່ປ່ອຍໃຫ້ດອກຄາຍດອກນີ້ຫ່ຽວແຫ້ງຕາຍໃນປ່າເຫຼົ່າ ແລະ ສວນຢາງ ເທິງພູຜາປ່າດົງແຫ່ງນີ້ເດັດຂາດ. ອ້າຍວື. ໄມ, ອ້າຍຮັກນ້ອງຫຼາຍ. ຖ້ານ້ອງເຫັນດີຄືນນີ້ ອ້າຍຈະພານ້ອງໜີໄປຈາກບ້ານຜາສູງໃຫ້ໄດ້. ອ້າຍວື, ອ້າຍເວົ້າແທ້ຫວາ? ສາວບ້ານຜາສູງມີແຕ່ຄົນງາມໆເນາະ. ງາມກໍບໍ່ຄືສາວທົ່ງພຽງດອກ. ດອກໄມ້ງາມແມ່ນຈະປູກຢູ່ໃສມັນກໍງາມທັງນັ້ນ. ສາວບ້ານຜາສູງຄືພວກນ້ອງນະ ປຽບດັ່ງດອກໄມ້ທີ່ຫ່ຽວແຫ້ງ, ເຖິງງາມກໍບໍ່ມີໃຜສົນໃຈດອກ. ອ້າຍຈະເປັນຜູ້ໃສ່ຝຸ່ນ ໃຫ້ຫົດນ້ຳໃຫ້ໄດ້ບໍ່? ໄດ້, ຖ້າອ້າຍບໍ່ລັງກຽດ. ໄມ, ໄມ, ນ້ອງນອນແລ້ວບໍ່? ແມ່ນໃຜ? ອ້າຍເອງ. ອ້າຍວືນະ, ນ້ອງຈື່ສຽງອ້າຍບໍ່ໄດ້ໜໍ? ອ້າຍວື, ຕາຍແລ້ວ! ອ້າຍມາໄດ້ຈັ່ງໃດ? ຖ້າພໍ່ຮູ້ແມ່ນເຮົາຕາຍຄັກໆ. ພໍ່ບໍ່ຮູ້ດອກນາ, ເຖິງພໍ່ຈະຮູ້ກໍຢ່າ, ອ້າຍຍອມຕາຍພ້ອມກັບນ້ອງ. ອ້າຍວື. ໄມ, ອ້າຍຢາກແຕ່ງງານກັບນ້ອງ. ອ້າຍຈະພານ້ອງໜີໄປຈາກບັກຜີເວນທ້າວເຢ້ ແລະ ຄວາມປ່າເຖື່ອນຂອງພໍ່. ເຮົາຈະພາກັນຜ່າດົງດອກຝິ່ນທີ່ເປັນອຸປະສັກສຳລັບຊີວິດນ້ອງມາຕະຫຼອດ. ອ້າຍວື, ອ້າຍເວົ້າແທ້ຫວາ? ອ້າຍເວົ້າຄວາມຈິງ. ໃຫ້ນ້ອງຮີບອອກມາຫາອ້າຍຊະ. ທ້ອງຟ້າໃກ້ຈະສະຫວ່າງແລ້ວ. ດຽວຈັກໜ້ອຍເຮົາຊິໄປບໍ່ພົ້ນ. ອ້າຍວື, ໃຫ້ອ້າຍລໍຖ້ານ້ອງຜູ້ດຽວ, ນ້ອງເອົາເຄື່ອງກ່ອນ. ເລື່ອງເຈັບຫຼາຍຫວາ? ຄົງຈະບໍ່ເປັນຫຍັງຫຼາຍດອກ. ອ້າຍວື ເຮົາຟ້າວໄປເຖາະ. ລູກນີ້ນະ ຈັ່ງແມ່ນມັນ ໂອ້ ຈະທຳເຮັດແນວທຸກແນວຍາກດຽວນີ້ແຫຼະ. ອີໄມເອີຍ ອີໄມ. ກູນີ້ເນາະ. ພໍ່ເຖົ້າເອີຍ ຫາເຄື່ອງມາໃຫ້ແດ່ດູ. ແມ່ນເຈົ້າໄປຫຍັງພໍ່ເຖົ້າ? ຂ້ອຍຈະໄປນຳເອົາລູກຄົນນີ້ແຫຼະ. ມັນໄປນຳເຂົານີ້ໄດ້. ເຈົ້າຊິໄປໄດ້ຈັ່ງໃດ? ແຮງຊິຫາຍໃຈເຂົ້າທ້ອງກໍບໍ່ມີ, ຈ່ອຍຂອງຫຍ້ອງໄວ້ ຈັກໜ້ອຍກໍໄປຕາຍກາງທາງຫັ້ນ. ເອີນາ ຂ້ອຍຊິໄປໃຫ້ເບິ່ງນາ. ພໍ່ເຖົ້າ ເອົາເຂົ້າກ່ອນແມ່ພໍ່ເຖົ້າ. ເຈົ້າບໍ່ໄດ້ກິນເຂົ້າ ຈັກໜ້ອຍເຈົ້າຊິໄປຕາຍກາງທາງລ້າໆແລ້ວ ພໍ່ເຖົ້າເອີຍ. ເຈົ້າບໍ່ຕ້ອງເປັນຫ່ວງຂ້ອຍ. ເຈົ້າກໍໃຈເຢັນໆ ມີເຫດມີຜົນແດ່ ບໍ່ຄວນຈະຮ້າຍຫຼາຍ. ເອີ ບໍ່ເປັນຫຍັງ. ອ້າວ ພໍ່ເຖົ້າເຢທໍ້ ເຈົ້າຊິໄປໃສນີ້? ເອີ ພໍດີແລ້ວ ລູກເຢເອີຍ ລູກມາກໍ ພໍ່ວ່າຊິມາຂໍລູກນີ້ໄປນຳພໍ່ ໄປນຳເອົາອີໄມລູກສາວພໍ່ມາໃຫ້ລູກນີ້ນາ. ຊິເຮັດຈັ່ງໃດລູກ? ອ້າວ ນັ້ນບໍ່ແມ່ນເລື່ອງຂ້ອຍແຫຼະ ຂ້ອຍມີພຽງແຕ່ມານຳເອົາເງິນ 20 ໝັ້ນກັບຢາຝິ່ນສາມປົງຂ້ອຍຄືນກໍເທົ່ານັ້ນລະ. ອ້າວ ລູກ. ອ້າວ ພໍ່ເຖົ້າເຢທໍ້ ໝາຍຄວາມວ່າເຈົ້າຂາຍລູກສາວເຮົາໃຫ້ເຖົ້າເຢຊັ້ນຫວາ? ບໍ່ນາ ແມ່ເຖົ້າ. ເຈົ້ານີ້ມັນຊົ່ວແທ້ໆເນາະ ເຈົ້າເຫັນຄ່າລູກສາວຂອງເຮົາພຽງແຕ່ຢາຝິ່ນສາມປົງເທົ່ານັ້ນຫວາ? ເຖົ້າເຢເຈົ້າກໍຄືກັນນະ ມາຫວັງເອົາລູກສາວຂອງຂ້ອຍ. ຖ້າວ່າເຈົ້າຫາເອົາເງິນນຳຜູ້ໃດ ເອົາຢາຝິ່ນໃຫ້ຜູ້ໃດກິນ ກໍເຈົ້າກໍເອົາຜູ້ນັ້ນໄປເປັນເມຍເຈົ້າຊະ. ອ້າວ ແມ່ເຖົ້າ ຢ່າສູ່ເວົ້າຊັ້ນ. ເຈົ້າຢ່າສູ່ເວົ້າພໍ່ເຖົ້າ. ຖ້າວ່າເປັນເມຍມັນບໍ່ໄດ້ ເຈົ້າກໍໄປເປັນຄົນຮັບໃຊ້ມັນ. ຂ້ອຍເວົ້ານຳເຈົ້າແລ້ວເຈົ້າຫາກບໍ່ຟັງຄວາມຂ້ອຍ ຂ້ອຍເບື່ອແທ້ໆນີ້ລະ. ໂອ້ຍ ແມ່ເຖົ້າ ລູກເຢ ດຽວໃຈເຢັນໆນະໄວ້. ພໍ່ຊິໄປນຳເອົາອີໄມມາໃຫ້ລູກໃຫ້ໄດ້. ຂ້ອຍວ່າແລ້ວ ນຳໜ້າຫຍັງເຈົ້າຊິເຮັດຫຍັງໄດ້? ເອົາເງິນກັບຢາຝິ່ນມາສົ່ງກັນຂ້ອຍແລ້ວກໍແລ້ວກັນ. ແມ່ນແລ້ວ ຂ້າຫົວຂ້ອຍແຕກ ຂ້ອຍປົວແທ້ປົວວ່າຈຶ່ງຄ່ອຍດີ. ກັບເມືອອ້າຍເຢ. ອ້າວ ຍັງເບິ່ງໜ້າຂ້ອຍອີກ ຂ້ອຍສັ່ງໃຫ້ກັບ. ມຶງມາສັ່ງກູດອກ ພໍ່ກູເຕ້. ເອີ ຂໍໂທດ ວ່າຫຼິ້ນຊື່ໆ. ເອີ ເຢັນໆ ຄັນລູກບໍ່ໄປກໍຂໍເອົາບັກລີນີ້ໄປສົ່ງພໍ່ຊະເນາະ ເນາະ. ຄັນຊັ້ນບັກລີໄປຫາເຄື່ອງ. ໂອ້ຍ ເປັນກຳເປັນເວນເນາະລູກເນາະ. ເຮັດແນວນີ້ລູກເນາະ. ແລ້ວ. ອ້າວ ວື ລູກກັບມາແລ້ວຫວາ? ເຈົ້າ ກັບມາແລ້ວ. ນີ້ເດ້ ລູກເອົາລູກໃພ້ມາຕ້ອນແມ່. ລູກໃພ້ແມ່? ຕາຍ ວືເອີຍ ລູກກໍມາຊ່າງເວົ້າແທ້ ຜູ້ສາວດີໆງາມໆຄືຈັ່ງຊີ້ ເຂົາຈະມັກລູກຊັ້ນບໍ່? ລູກເອີຍ ຢ່າຖືສາມັນ ມັນກໍເວົ້າໄປຈັ່ງຊັ້ນແຫຼະ. ໄປ ໄປພັກຜ່ອນກິນນ້ຳກິນໃນກ່ອນ ແລ້ວມີຫຍັງຄ່ອຍເວົ້າກັນ. ນີ້ ໄມ ໂຕມາໄດ້ຈັ່ງໃດ? ເຮົາມານຳອາຍົງລີ ໝູ່ອ້າຍວືຫັ້ນເດ້. ຢ່າບອກນະວ່າໂຕລັກມານຳເຂົາ. ອ້າວ ຂອງຄົນຮັກກັນໃຜຈະຫ້າມກັນໄດ້? ນັ່ງກ່ອນ. ເນັ່ງ ເຮົາດີໃຈທີ່ສຸດລະທີ່ມີໂຕມານຳເຮົາ. ເອີນາ ເຮົາປະກັນບໍ່ໄດ້ຢູ່ແລ້ວ. ອ້າຍວືໄປໃສນະ? ອ້າຍວືເຂົ້າໄປໃນສວນ ນະ. ເຮົາລະຢ້ານພໍ່ໂຕ ແລະ ອ້າຍເຢນຳມາທັນແທ້ໆລະ. ປານນີ້ພໍ່ຄົງຮ້າຍເປັນຟືນເປັນໄຟໃຫ້ແມ່ຢູ່ເຮືອນພຸ້ນລະ. ໄມ ໂຕບໍ່ຕ້ອງຄິດຫຍັງຫຼາຍດອກ. ຂໍໃຫ້ມັນເປັນໄປຕາມເລື່ອງຊະ. ເອົາ ພໍ່ເຖົ້າ ເຈົ້າກໍໄວ້ແດ່ແມ່. ຈອດຕໍ່. ຢ່າມັນແຫຼະ ບໍ່ມີເງິນເດ້ ຍ່າງທາງລັດອັນນີ້ແຫຼະ. ຍ່າງແຕ່ນ້ອຍເຖົ້າໆແລ້ວ ເປັນຫຍັງ? ເອົາ ພໍ່ເຖົ້າມາໄວແດ່ ຍ່າງຊັກຊ້າຍາມໃດຈະຮອດບ້ານນາໃໝ່ ຕາເວັນຈະຕົກດິນຢູ່ແລ້ວ. ໂອ້ຍ ພີ່ເອີຍ ເມື່ອຍແລ້ວ ພັກຜ່ອນແດ່ ກິນເຂົ້າກິນຢາກ່ອນ. ພັກນີ້ແຫຼະ ພັກນີ້ແຫຼະ ແມ່ນຊັກຊ້າ. ໂອ້ຍ ຕາຍ ຍ່າງໝົດມື້ນີ້. ກິນເຂົ້າກ່ອນ ແລ້ວຈຶ່ງຄ່ອຍໄປ ແນວໃດກໍຈະຮອດຢູ່ແລ້ວ. ແນວນີ້ແຫຼະ ເມົາຕາຍກິນແຕ່ຢາຫັ້ນນະ ລູກສາວເຈົ້າຈຶ່ງໜີປະຫັ້ນນະ. ຢ່າສູ່ເວົ້າໃຫ້ກູ ຢ່າສູ່ຂໍກິນແລ້ວກໍແລ້ວກັນ. ແທ້ ພໍ່ເຖົ້າວ່າຢອກຊື່ໆນາ. ກິນໜ້ອຍໜຶ່ງເດີ. ຍັງນ້ອຍຍັງໜຸ່ມ ໄປກິນມັນເຮັດຫຍັງ? ອ້າວ ຂ້ອຍມາສົ່ງເຈົ້າໄດ໋ພໍ່ເຖົ້າ. ເອີນາ ຄັນມຶງບໍ່ມາສົ່ງກູນະ ກູມາຜູ້ດຽວກໍໄດ້ນະ. ຄັນເຈົ້າວ່າແນວນີ້ ຂ້ອຍປະເຈົ້າຢູ່ນີ້ຜູ້ດຽວໄດ້ລະ. ຄັນມຶງຢາກໃຫ້ບັກເຢ້ທຸບຫົວມຶງ ກະເຮັດຄືມຶງວ່າຫັ້ນໂລດ. ກິນແລ້ວໄປໃສກໍຄ່ອຍໄປ. ມາ ກິນເຂົ້າຊະ. ອ້າວ ພໍ່ເຖົ້າ ເຈົ້າເອົາເຂົ້າມາລ້າໆຫວາ? ໂອ້ຍ ກໍເອົາແຕ່ເຂົ້ານີ້ລະ ມຶງບໍ່ເອົາຫຍັງມາຊະບາດນີ້ນະ? ບໍ່ທັນເອົາມາເດ້ນີ້. ໂອ້ຍ ຊະແລ້ວ ເຄຍກິນແລ້ວ ເຄຍໄປ ໄປ. ເດີນທາງກໍຫໍ່ເຂົ້າຫໍ່ນ້ຳ ໂອ້. ກໍອາໄສພໍ່ເຖົ້າຫັ້ນແຫຼະ. ເອົາລະ ໄປ ມີແຮງແລ້ວ ໄປໃສກໍໄປແລ້ວບາດນີ້. ອ້າວ ຂໍກິນຢາແດ່ແມ່ ພໍ່ເຖົ້າ ໜ້ອຍໜຶ່ງ. ໂອ້ຍ ເນາະ. ກິນແລ້ວກິນຕົວດຽວນີ້ເດີ ຕໍ່ໄປບໍ່ຕ້ອງກິນ. ດຽວມຶງກິນຕໍ່ໄປນີ້ ມຶງກໍຈະເປັນຄືກູນີ້ ຍັງນ້ອຍຍັງໜຸ່ມ. ໂອ້ຍ ອ່ະ. ໄປ ນ້ຳຊິກິນກໍບໍ່ມີ. ອາເຢ້ ອ້າຍຈະໄປໂສກເສົ້າເສຍໃຈເຮັດຫຍັງ? ອີໄມ້ມັນໄປໄດ້ກໍດີແລ້ວ ມັນຈະບໍ່ມີເລື່ອງຊົ່ວໆເກີດຂຶ້ນອີກ. ອ້າຍຮູ້ບໍ່ວ່ານ້ອງຍັງຢູ່ຄຽງຂ້າງອ້າຍທຸກເວລາ. ເຊຍ ກັບໄປໄດ້ແລ້ວ ຂ້ອຍຕ້ອງການຢູ່ຄົນດຽວ. ບໍ່ເອົາໜ້າ ອ້າຍໄປຫຼິ້ນກັບນ້ອງດີກວ່າ. ອ້າຍຈະໄປອາໄລອາວອນນຳມັນເຮັດຫຍັງ? ອີໄມ້ຂີ້ທຸກນັ້ນ ອ້າຍຄວນເລືອກຜູ້ທີ່ເໝາະສົມກັບອ້າຍມາເປັນເມຍດີກວ່າ. ນາງໄມ້ນະເໝາະສົມກັບອ້າຍທີ່ສຸດແລ້ວ. ອາເຢ້ ອ້າຍວ່າຄວາມນີ້ອອກມາໄດ້ຈັ່ງໃດ? ນາງໄມ້ນະທັງຂີ້ທຸກ ທັງບໍ່ດີ ທັງຫຼາຍໃຈ. ສ່ວນນ້ອງພ້ອມທຸກຢ່າງ ທັງຮັກດຽວໃຈດຽວ. ອ້າຍຍັງມອງຂ້າມນ້ອງ ນ້ອງບໍ່ຍອມເດັດຂາດ. ເຊຍ ເຈົ້າກັບໄປໄດ້ຊະ ເຈົ້າບໍ່ຕ້ອງມາຢູ່ນຳຂ້ອຍຕອນນີ້. ກັບກໍໄດ້ ບໍ່ຕ້ອງໄລ່. ນ້ອງຈະຄອຍຖ້າເບິ່ງເວລາໃດນະ ອ້າຍນ້ຳຕາເຊັດຫົວເຂົ່າ ຢ່າໂງ່ມາຫານ້ອງກໍແລ້ວກັນ. ອັນນ່າ ເຮືອນເຖົ້າວື້ຢູ່ໃສ? ໂອ້ ຢູ່ຫົວບ້ານພຸ້ນນະ ພໍ່ເຖົ້າ. ໄປແລ້ວໄປຖາມຊາວບ້ານເບິ່ງ ຄ່ອຍບອກ. ຍັງໄກຫວາ? ໄກ. ເຮີ້ຍ ເນາະ ລູກນີ້ເນາະ. ເຮີ້ຍ ອີໄມ້ເນາະ ອີໄມ້ ຈະໄປທຳກຳທຳເວນກູເນາະ. ພໍ່ເຖົ້າ ເຈົ້າຈົ່ມຫຍັງ? ເອົ້າ ກໍອີໄມ້ລູກກູຫັ້ນແຫຼະ ທີ່ເອົາມຶງມານີ້ຫັ້ນນະ. ໂອ້ ລູກ ລູກ ແມ່ນເຂົາເຮັດຫຍັງຫັ້ນນະ ມ່ວນແທ້? ໂອ້ ເຂົາຫຼິ້ນບູນເນາະພໍ່ເຖົ້າ. ກິນຈຽງນີ້. ພໍ່ເຖົ້າ ເຈົ້າເບິ່ງແມ້ ບຸ ບຸນບ້ານເພິ່ນຈັ່ງແມ່ນມ່ວນ. ອຸ້ຍ ບັກອັນນີ້ ມຶງມາຍ້ອງຂ້ອຍຫຍັງ? ໂອ້ ບໍ່ແມ່ນເຂົາມາຫຼິ້ນຢູ່ນີ້ລະຫວາ ອີໄມ? ເຂົາກໍຢູ່ໃນອັນນີ້ ໄປເບິ່ງ. ເອົ້າ ຂ້ອຍບອກຢູ່ນີ້ ຖ້າບໍ່ຖ້າຂ້ອຍ ກູກໍຢາກເບິ່ງເຂົານີ້. ມ່ວນອະ ບຸນບ້ານເພິ່ນ ພໍ່ເຖົ້າ. ມ່ວນນັ້ນແຫຼະ ນີ້ນະ. ເອົ້າ ມຶງຊິ ໄປເມືອເຮືອນອ້າຍວື. ເອີ ກູເບິ່ງເຂົາກ່ອນ. ດຽວນີ້ພໍ່ເຖົ້ານະ. ນີ້ອີໄມພໍ່ເຖົ້າ ເຈົ້າເຮັດຈັ່ງໃດກໍເຮັດແມ. ເອີ ມື້ນີ້ປະກ່ອນ ມື້ອື່ນຄ່ອຍເອົາມັນ. ເອີ ມັນເສຍໜ້າເສຍຕາລະມົງເອີຍ. ເອີຍ ວື ອອກໄປເບິ່ງລົດລູກເບິ່ງດູ ມີໃຜມາຢູ່ລົດລູກຫັ້ນນະ? ແມ່ນແທ້ໆ. ເປັນຫຍັງແມ່ ຮ້ອງສຽງດັງແທ້? ໄປເບິ່ງລົດລູກດູ ມີໃຜມາຢູ່ລົດລູກຫັ້ນ? ເຖົ້າອີ່ເຖົ້າ. ມີຫຍັງບໍ່ລູກ? ພໍ່ໄມ້ເຮີມາ. ພໍ່ໄມ້ເຮີມາ ຄືບໍ່ເຊີນເພິ່ນໄປເຮືອນກ່ອນ? ມີຫຍັງບໍ່ແມ່? ໂອ້ ອີໄມ ມຶງຢູ່ນີ້ອີ່ຫຼີນີ້ ໄປເຮືອນນຳພໍ່ດຽວນີ້ ໄປດຽວນີ້. ໂອ້ຍ ໃຈເຢັນໆ ຜູ້ເຖົ້າ ມີຫຍັງຄ່ອຍເວົ້າກັນກ່ອນ. ໂອ້ ອີໄມ ລູກສາວຂ້ອຍ ຂ້ອຍມານຳລູກສາວຂ້ອຍ. ເພິ່ນເມືອເຮືອນກ່ອນ. ນີ້ ຈັບອີໄມໄວ້ດຽວນີ້. ບໍ່ຈັບກໍໄດ້ດອກພໍ່ ລູກຈະບໍ່ໜີໄປໃສອີກແລ້ວ. ແຕ່ລູກຂໍຮ້ອງ ພໍ່ຢ່າມາອາລະວາດໂວຍວາຍຢູ່ບ້ານເພິ່ນ ໜ້າອາຍເຂົາ. ມີຫຍັງພໍ່ເຂົ້າໄປໃນເຮືອນແລ້ວຈຶ່ງຈະເວົ້າວ່າກັນ. ໄປດຽວນີ້ອີໄມ. ໃຈເຢັນໆໄວ້ກ່ອນພໍ່ເຖົ້າ ມີຫຍັງກໍເຂົ້າໄປໃນເຮືອນກ່ອນ ຄ່ອຍເວົ້າຄ່ອຍວ່າກັນ. ແມ່ນແລ້ວພໍ່ເຖົ້າ ເຊີນເຈົ້າເຂົ້າມາໃນເຮືອນ ກິນເຂົ້າກິນນ້ຳອີ່ມເຕັມນຳກັນສາກ່ອນ ມີຫຍັງກໍເຈລະຈາກັນກໍໄດ້. ບໍ່ໄດ້ ຂ້ອຍຕ້ອງເອົາລູກສາວຂ້ອຍເມືອເຮືອນດຽວນີ້ນີ້. ໂອ້ ແຕ່ລູກສາວຂອງເຈົ້າເປັນຝ່າຍເສຍຫາຍ ຢ່າງໜ້ອຍເຈົ້າກໍຈະຕ້ອງໄດ້ເວົ້າວ່ານຳຂ້ອຍສາກ່ອນ ກ່ຽວກັບບັນຫາລູກຊາຍຂອງຂ້ອຍທີ່ໄປລັກເອົາລູກສາວຂອງເຈົ້າມາ. ເຊີນ ເຊີນ ເຊີນ. ແມ່ນແລ້ວພໍ່ເຖົ້າຢຽດທໍ່ ເຈົ້າຈະເອົານາງໄມຄືນລ້າໆເຮັດຫຍັງ? ຢ່າງທີ່ຮ້າຍກໍຕ້ອງປັບໃໝເອົາຢາຝິ່ນຈັກສີ່ປົງຫ້າປົງ ເມືອປັນກັນກິນຊັ້ນບໍ? ເອີຍ ເວົ້າແຕ່ເລື່ອງກິນເບິ່ງນີ້. ຈະເອົາຫຍັງຂ້ອຍກໍຍອມ ແຕ່ວ່າເຊີນເຂົ້າໄປໃນເຮືອນສາກ່ອນ ຂ້ອຍຈຶ່ງຈະສັ່ງໃຫ້. ເຊີນ ເຊີນພໍ່ເຖົ້າ ເຊີນ. ໄປໆ ເຂົ້າໄປພັກຜ່ອນ ກິນເຂົ້າກິນນ້ຳກ່ອນ ມີຫຍັງຄ່ອຍເວົ້າກັນ. ໄປໆໆ. ເຊີນມາ ເຂົ້າມາໃນເຮືອນກ່ອນ. ແມ່ເຖົ້າ ເຈົ້າເຂົ້າໄປ ຂໍຈັດແຈງເຂົ້າປາອາຫານມາສູ່ພໍ່ເຖົ້າກິນ. ແຕ່ຂ້ອຍບໍ່ໄດ້ມາຂໍກິນເຂົ້າໃດ ຂ້ອຍມານຳເອົາລູກສາວຂອງຂ້ອຍ. ລູກຊາຍເຈົ້າໄປລັກລູກສາວຂ້ອຍມາ ທັງໆທີ່ອີໄມນີ້ມັນບໍ່ມັກໃດ ແລະມັນກໍມີຄູ່ໝັ້ນຢູ່ແລ້ວ. ເຈົ້າເຫັນມັນສົມຄວນບໍ່ແນວນີ້? ຂ້ອຍກໍຍັງບໍ່ທັນຮູ້ວ່າເຫດການມັນເປັນແນວໃດກັນແທ້ ແຕ່ສິ່ງຂ້ອຍຮູ້ວ່າລູກເຮົາທັງສອງຄົນເຂົາຮັກກັນຫຼາຍເທົ່ານັ້ນແຫຼະ. ຢ່າເວົ້າເລື່ອງນີ້ເທື່ອ ກິນເຂົ້າກິນນ້ຳຄ່ອຍເວົ້າກັນ. ແຕ່ເຈົ້າບໍ່ກິນກໍໄດ້ ຂ້ອຍມັນບໍ່ທັນໄດ້ກິນເຂົ້າເທື່ອ. ກິນເຂົ້າແລ້ວຄ່ອຍລົມກັນເນາະ. ແມ່ນແລ້ວໃດ໋ພໍ່ເຖົ້າ ຂ້ອຍຢາກກິນເຂົ້າແລ້ວນີ້. ເຮີ້ຍ ບໍ່ເຕັມ ໄປໄດ້ກິນແຕ່ເຂົ້າ. ເອົາລູກ ເອົາໄປເຖົ້າ. ເອົາ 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 ຕາມພໍ່ເຖົ້າເດີ. ເອົາ ອວຍພອນ ດີມີແຮງເດີ. ພໍ່ເຖົ້າເອີຍ ຂ້ອຍຮູ້ເລື່ອງລາວທັງໝົດຈາກລູກສາວຂອງເຈົ້າແລ້ວ. ຂ້ອຍວ່າໃນຍຸກປັດຈຸບັນນີ້ ເຮົາບໍ່ຄວນບັງຄັບຈິດໃຈຂອງລູກເຕົ້າຄືເມື່ອກ່ອນຫຼາຍ. ເຂົາຮັກມັກຜູ້ໃດກໍໃຫ້ສິດໃຫ້ເຂົາເລືອກກັນເອງ. ແຕ່ວ່າລູກນີ້ມັນແມ່ນສົມບັດຂອງພວກເຮົາເດ້. ເຮົາຕ້ອງໃຫ້ການດູແລຮັກສາເຂົາ, ບໍ່ແມ່ນຈະປະປ່ອຍເຂົາໄປຕາມໃຈ. ເຈົ້າລອງຄິດເບິ່ງ, ເຮົາຢູ່ນຳລູກບໍ່ຮອດ 100 ປີດອກເຖົ້າ. ໃນເມື່ອລູກບໍ່ມີຄວາມສຸກ, ເຮົາຈະທົນເບິ່ງຄວາມທຸກເຂົາໄດ້ຈັ່ງໃດ? ຈັ່ງຊັ້ນເຮົາຈະບໍ່ຄວນສ້າງຄວາມທຸກໃຫ້ແກ່ລູກ. ເຈົ້າບໍ່ຕ້ອງໂຄສະນາໄປກວ້າງໄກຫຼາຍ. ຂ້ອຍຕ້ອງການໃຫ້ລູກສາວຂ້ອຍກັບຄືນ. ແນວໃດຂ້ອຍຈະບໍ່ໃຫ້ມັນແຕ່ງງານກັບລູກຊາຍເຈົ້າເດັດຂາດ, ເພາະມັນມີຄູ່ໝັ້ນແລ້ວ. ຂ້ອຍຍັງບໍ່ທັນໄດ້ຕັດສິນໃຈວ່າຈະໃຫ້ລູກຊາຍຂ້ອຍແຕ່ງງານກັບລູກສາວຂອງເຈົ້າ, ແຕ່ວ່າຂ້ອຍຈະໃຫ້ໂອກາດແກ່ເຂົາເຈົ້າເລືອກເອງ. ຢ່າຟ້າວເວົ້າເລື່ອງນີ້ສາ. ກິນເຂົ້າແລ້ວ, ກິນເຂົ້າກິນນ້ຳອີ່ມແລ້ວ, ຂ້ອຍຈະພາເຈົ້າໄປຫຼິ້ນແຖວບ້ານທ່ອງທ່ຽວ ຢູ່ເສັ້ນຫີນຊາຍ ແລ້ວຄ່ອຍມີຫຍັງຄ່ອຍເຂົ້າມາເວົ້າກັນ. ແຕ່ກ່ອນເຂດນີ້ພຽງເປັນປ່າຮົກເຄື້ອ ແລະ ເບື້ອງຕົ້ນທຳອິດນີ້ ພວກເຮົາລົງມາຈາກພູດອຍພຽງແຕ່ 10 ຄອບຄົວເທົ່ານັ້ນ. ທາງເມືອງເພິ່ນກໍໄດ້ຈັດສັນໃຫ້ພວກເຮົາຢູ່ນີ້ເພື່ອເຮັດນາ. ແຕ່ປີທຳອິດນັ້ນ ພວກເຮົາກໍພ້ອມກັນຕັ້ງເຮືອນແລ້ວ ແລ້ວກໍຖາງປ່າເຫຼົ່າເຮືອນີ້ ເຮັດສວນເຂົ້າໄວ້ກິນຈຳນວນໜຶ່ງ. ປີຕໍ່ມານີ້ ພວກເຮົາກໍຊັບຊາວເປັນນາ. ໂດຍມີວິຊາການຈາກເມືອງ ແລ້ວກໍພີ່ນ້ອງລາວລຸ່ມ ເຂົາເຈົ້າກໍມາຊ່ອຍຖອດຖອນເປັນບົດຮຽນ. ຍາມນີ້ເຮັດນາແນວໃດຝົນບໍ່ຕົກ? ອັນນີ້ມັນເຮັດນາແຊງເດ້, ເຮັດນາແຊງ ເພາະວ່າເຂົາເຈົ້າເຮັດຊົນລະປະທານ ນ້ຳມາຕະຫຼອດປີເລີຍ. ນາກວ້າງສຸດສາຍຕານີ້ແມ່ນຂອງເຜົ່າມົ້ງເຮົາບໍ່? ເຂດນີ້ກະແມ່ນນາຂອງເຜົ່າມົ້ງເຮົາໝົດແລ້ວ. ອັນສ່ວນຢູ່ໄກໆພຸ້ນນັ້ນແມ່ນຂອງພີ່ນ້ອງລາວລຸ່ມ ແລ້ວກະລາວເທິງຈຳນວນໜຶ່ງ. ແລ້ວເຮັດແນວໃດເຈົ້າຈຶ່ງຮັ່ງຈຶ່ງມີ ມີລົດງາມເຮືອນງາມ? ໂອ້ຍ ລູກເອີຍ ກະຍ້ອນແນວທາງນະໂຍບາຍຂອງພັກລັດຖະບານເຮົາຫັ້ນແລ້ວ. ເພິ່ນປຸກລະດົມໃຫ້ລົງຈາກພູດອຍມາເຮັດອາຊີບຄົງທີ່ຢູ່ທົ່ງພຽງພີ້. ຖ້າຂ້ອຍຢູ່ພູດອຍຄືຊຸມເຈົ້ານີ້ ຂ້ອຍກະບໍ່ມີຄວາມສາມາດດອກຈະຫາເງິນມາຊື້ລົດ. ຢ່າງເກັ່ງຂ້ອຍກະຂາຍ ເຮັດສວນຢາຝິ່ນ ແລ້ວກະຂາຍຢາຝິ່ນ ຊື້ມ້າໄດ້ຈັກໂຕສອງໂຕ ພໍຕັ້ງເຂົ້າຕັ້ງນ້ຳເທົ່ານັ້ນລະ. ຄືພວກຂ້ອຍນີ້ລະ ຄວາມທຸກຄວາມຍາກ ຊື້ມ້າໜຶ່ງໂຕບໍ່ໄດ້ ຂ້ອຍລະຊົມເຊີຍເຈົ້າແທ້ໆລະ. ເຮີ້ຍ ຍ້ອງເຂົາເຮັດຫຍັງ? ເອົ້າ ມັນແມ່ນຄວາມຈິງນີ້ພໍ່ເຖົ້າ ເຂົາຮັ່ງ ເຮົາລະທຸກຊິຕາຍ. ໂອ້ຍ ພໍແລ້ວ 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 ໄປ ບາດນີ້ເບິ່ງນາແລ້ວນີ້ ເຮົາໄປເຮືອນ ແລ້ວໄປເບິ່ງອັນອື່ນຍັງມີຫຼາຍອັນ. ມາພີ້ ຊິພາພວກເຈົ້າໄປເບິ່ງໂຮງສີເຂົ້າ ແລ້ວກະເບິ່ງບ່ອນລ້ຽງໝູ ເບິ່ງສານສາລີ ຕາມເຫັນກັບຕາ ແລ້ວກະ ຖ້າຊິວ່າຂ້ອຍບໍ່ຂີ້ໂມ້ ຕົວະ ບໍ່ແມ່ນ ຕ້ອງເຫັນກັບຕາຄືກັນ. ປາໂທ້ ແມ່ນຫຍັງພໍ່ເຖົ້າອັນນີ້ນະ? ເຮີ້ຍ ຢ່າໄປຈັບ. ອັນນັ້ນແຫຼະແມ່ນໂຮງສີ ເພິ່ນເອີ້ນໂຮງສີນະ. ມາທຳອິດຂ້ອຍກະສອນເຮັດນາ ແລ້ວກະປີທີສອງນີ້ຂ້ອຍກະຊື້ໂຮງສີນີ້ມາສີເຂົ້າ ເພື່ອເອົາຮຳນີ້ໄປລ້ຽງໝູ. ເອົາ ຊັ້ນລະເນາະ ແລ້ວເຮົາໄປເບິ່ງພຸ້ນຕື່ມ ພໍ່ເຖົ້າກະຍັງຊິໄປເບິ່ງບ່ອນລ້ຽງໝູຕື່ມ. ໃຫ້ມັນເຫັນຕົວຈິງ ຈັກໜ້ອຍຊິວ່າເຮົານີ້ຂີ້ຕົວະ. ແລະ ບ່ອນລ້ຽງໝູນະ. ປາໂທ້ ໝູເຈົ້າລ້ຽງຫຼາຍແທ້. ໂອ້ຍ ກໍຫຼາຍແລ້ວ ຂາຍເປັນສິນຄ້ານະ. ນີ້ແຫຼະ ປີໜຶ່ງຂາຍຮອດ 40-50 ໂຕພຸ້ນໃດ໋ ຊຸດໜຶ່ງນະ. ໂອ້ ໄດ້ເງິນຫຼາຍເດ້. ມາຢູ່ພີ້ນີ້ຂາຍໝູນີ້ ປີນີ້ໄດ້ຮອດ 40-50 ລ້ານເດ້. ເອົາເບິ່ງມາ ໝູໃຫຍ່ເດ້. ປາໂທ້ ໝູບັກໃຫຍ່ ເຖົ້າ. ໂຕໃຫຍ່ນີ້ຂ້ອຍຈະລ້ຽງໃຫ້ມັນຮອດນ້ຳໜັກຮອດ 200 ກິໂລ ຂ້ອຍຈຶ່ງຂາຍໄດ້ລ້ານປາຍເດ້ ໂຕໜຶ່ງນະ. ເອົາເບິ່ງໂຕນີ້ລະພໍແລ້ວເນາະ. ອັນນີ້ນະແມ່ນສານສາລີ ເຮົາປູກເອງແຫຼະນີ້ນະ ຄອບຄົວເຮົາປູກເອງ. ນີ້ ອັນນີ້ໝາກສາລີ ຕົວນີ້ນີ້ມັນເອົາໄປຂາຍຕ່າງປະເທດພຸ້ນໃດ໋. ພາຍຫຼັງເຮົາເກັບກູ້ມາແລ້ວ ເຮົາມາຕາກແຫ້ງແລ້ວກະເກັບມ້ຽນໃສ່ເປົາ ແລ້ວກະເອົາອອກຂາຍ. ອັນນີ້ເຮົາກໍຂາຍຈຳນວນໜຶ່ງ ແລ້ວກະຍັງຈຳນວນໜຶ່ງ. ນີ້ ອັນນີ້ກະເປັນສິນຄ້າຄືກັນ. ອັນນີ້ແມ່ນໝາກຖົ່ວເຫຼືອງນີ້. ອັນນີ້ບ້ານເຮົາກໍມີ ເຮົາກໍປູກໄດ້ສອງເປົານີ້. ເຮົາປີນີ້ເຮົາໄດ້ 5 ໂຕນໄດ້ ສະເພາະໝາກຖົ່ວເຫຼືອງນີ້. ແຕ່ສາລີນີ້ກໍປະມານ 20 ປາຍໂຕນແຫຼະ ຖ້າໄດ້ຂາຍກໍນີ້ໝົດຄືກັນ. 20 ປາຍໂຕນ. ປູກເອົາຫຍັງ ເອົາບ້ານເອົາເມືອງກັນເກນ. ໂອ້ ປູກເປັນສິນຄ້ານີ້ ຖ້າຂາຍໝົດນີ້ຈະໄດ້ 10 ປາຍລ້ານເດ້ປີນີ້ນະ. ມັນຂາຍກິໂລເທົ່າໃດ? ກິໂລໜຶ່ງນີ້ 800 ກີບ. ອັນນີ້ກໍແມ່ນລູກໃພ້ລູກສາວ ຄອບຄົວເຮົາລະຈັດແບ່ງວຽກ. ນີ້ຢູ່ທາງໃນພຸ້ນເຕັມໃນສາງພຸ້ນ. ສາລີແທ້ ປີນີ້ໄດ້ສອງສາມເປົາ ເກືອໝູກໍບໍ່ລອດແຫຼະ ຂາຍກໍບໍ່ມີບ່ອນຂາຍ. ຄັນເຈົ້າຢາກຂາຍ ເຈົ້າກໍຍ້າຍມາຢູ່ທົ່ງພຽງ ມາປູກຫຼາຍໆ ຂາຍຄືເຂົາ ຈະໄດ້ເງິນໄດ້ຄຳຫວາພໍ່ເຖົ້າ. ເຮີ້ຍ ເງິນຄຳກູບໍ່ເອົາດອກ ບໍ່ມັກອັນທົ່ງພຽງອັນນີ້ນະ. ເອົາ ພໍ່ເຖົ້າ ບາດນີ້ເຮົາໄປເບິ່ງໜອງປາ ແລ້ວເບິ່ງບ່ອນອື່ນໆຕື່ມ. ຍັງມີຫຼາຍບ່ອນ ຂ້ອຍຈະໃຫ້ເຈົ້າເບິ່ງເດ້. ບ່ອນນີ້ແຫຼະ ສະຖານທີ່ສວນປູກຕົ້ນໄມ້ກິນໝາກ. ນີ້ ປີນີ້ກໍໄດ້ກິນແລ້ວເດ້ ໝາກມ່ວງ. ແຕ່ວ່າສວນບ່ອນນີ້ນີ້ ມອບໃຫ້ລູກຊາຍກົກເປັນຜູ້ປົກປັກຮັກສາ. ຢູ່ຫັ້ນ ຢູ່ໃຕ້ຫັ້ນກໍມີແມ່ນໜອງປາ ແລ້ວຈັກໜ່ອຍກໍຈະຊວນພໍ່ເຖົ້າໄປເບິ່ງໜອງປາ. ຂ້ອຍໄດ້ຍິນວ່ານີ້ ຫຼາຍຄົນນີ້ເຂົາບໍ່ເຮັດຄືເຈົ້ານີ້ນະ. ເຂົາບໍ່ປູກຢາຝິ່ນ ເຂົາບໍ່ຂາຍຢາຝິ່ນ ແຕ່ວ່າເຂົາຂາຍຢາມ້າ ຄ້າເຮໂຣອິນ ໄປແຮ່ງຜິດລະຫວາ? ມັນກໍມີຈຳນວນໜຶ່ງຫັ້ນແຫຼະທີ່ທຳຜິດກົດໝາຍ ແຕ່ມັນກໍບໍ່ນອກເໜືອຈາກກົດໝາຍໄປໄດ້ດອກ. ກໍມີມື້ໃດມື້ໜຶ່ງກົດໝາຍມັນກໍຈະລົງໂທດເຂົາຢູ່ຫັ້ນແຫຼະ. ສ່ວນຫຼວງຫຼາຍເຂົາເຈົ້າກໍທຳມາຫາກິນຊອບກົດໝາຍຫັ້ນແຫຼ້ວ. ເອີ ພໍ່ເຖົ້າ ເຈົ້າກໍຄ້າຂາຍນຳເພິ່ນເດ້ ເຈົ້າຈຶ່ງຮັ່ງຈຶ່ງມີ. ໂອ້ຍ ລູກເອີຍ ພໍ່ເຖົ້າບໍ່ເຄີຍເຮັດສິ່ງທີ່ຜິດກົດໝາຍ. ເບື້ອງຕົ້ນນີ້ ພໍ່ລົງຈາກພູດອຍ ທຳອິດນີ້ ພໍ່ກໍເປັນຄົນຄອບຄົວທີ່ທຸກຍາກຫັ້ນແຫຼ້ວ. ເງິນຄຳກໍບໍ່ມີ, ນັ້ນບໍ່ພໍ ພໍ່ກໍກິນຢາ ແລ້ວພາຍຫຼັງມາຢູ່ທົ່ງພຽງແລ້ວກໍ ພໍ່ກໍຕັດຢາຝິ່ນ ຊ່ວຍລູກຊ່ວຍເມຍເບີກເນື້ອທີ່ນາ. ປັດຈຸບັນນີ້ພໍ່ມີນາຮອດ 4-5 ເຮັກຕາ ແລ້ວພໍ່ກໍປູກເຂົ້າ ຂາຍເຂົ້າ ແລ້ວພໍ່ກໍໄປຊື້ໂຮງສີ ຊື້ໂຮງສີແລ້ວກໍເອົາຮຳມັນມາເກືອໝູ ຂາຍໝູ ແລ້ວພໍ່ກໍຊື້ລົດໄຖ. ໄດ້ລົດໄຖແລ້ວ ຂ້ອຍກໍເຮັດສວນສາລີ, ຂີງ, ສວນໝາກງາ ແລະ ເຮັດນາແຊງຕື່ມ ຂາຍເປັນສິນຄ້າ. ປີກ່ອນຂ້ອຍກໍໄດ້ຕັ້ງເຮືອນຫຼັງໜຶ່ງ ແລະ ປີກາຍນີ້ຂ້ອຍກໍຊື້ໄດ້ລົດຄັນໜຶ່ງ ແລະ ປີນີ້ຂ້ອຍກໍຊື້ງົວ 20 ປາຍໂຕມາລ້ຽງຕື່ມ. ເຈົ້າເຮັດໄດ້ແນວໃດ? ຫຼາຍອັນຫຼາຍແນວ ຈະເຮັດລ້ອນບໍ່? ເຮັດໄດ້ພໍ່ເຖົ້າ ເພາະວ່າເຈົ້າຕົວະເດ້ພໍ່ເຖົ້າ. ໂອ້ຍ ພໍ່ເຖົ້າ ຂ້ອຍບໍ່ແມ່ນຂ້ອຍເຮັດຜູ້ດຽວ ເພາະວ່າຂ້ອຍນີ້ມັນມີລູກຫຼາຍຄົນ ແລ້ວຂ້ອຍກໍໄດ້ຈັດສັນແບ່ງງານລະອຽດແຕ່ລະໜ້າວຽກ ແລະ ສ່ວນແຕ່ລະວຽກຫັ້ນ ມັນກະບໍ່ໄດ້ເຮັດພ້ອມກັນ ມັນກະຂຶ້ນຕາມລະດູການ. ແລະ ມາເຖິງປັດຈຸບັນນີ້ ຂ້ອຍກະມີຄວາມສາມາດຈ້າງໄດ້ແຮງງານຈຳນວນໜຶ່ງມາຊ່ວຍຂ້ອຍໄດ້ແລ້ວ. ຂ້ອຍຄິດວ່າເຈົ້າເຮັດຄົນດຽວຊັ້ນດອກ. ບໍ່ເປັນນັ້ນ. ເອົາ ບາດນີ້ໄປເບິ່ງໜອງປານຳກັນກ່ອນ. ໄປ ໄປເບິ່ງໜອງປານຳກັນ. ໂອ້ ໜອງປາບັກໃຫຍ່ ບໍ່ມີເງືອກພໍ່ເຖົ້າ. ໂອ້ ບໍ່ມີດອກລູກເອີຍ. ອັນນີ້ກໍ ປາໂທ້ ຢູ່ໃສກໍລ້ຽງແຕ່ໝູເນາະພໍ່ເຖົ້າ. ເອີ ກໍລ້ຽງຫັ້ນແຫຼະ ຢູ່ບ່ອນໃດກໍລ້ຽງ ຢູ່ພຸ້ນກໍລ້ຽງ ຢູ່ພີ້ກໍລ້ຽງ ລ້ຽງເປັນສິນຄ້າເດ້. ບ່ອນນີ້ນີ້ລ້ຽງປານ້ອຍ ແຕ່ບ່ອນນັ້ນ ໜອງຕົວນັ້ນນີ້ມັນລ້ຽງປາທີ່ພໍຂາຍແລ້ວ. ປີນີ້ນີ້ຂາຍປະມານ 100 ປາຍກິໂລພຸ້ນແຫຼະ. ອັນນີ້ກະລູກຊາຍປູກ ທົດລອງປູກໝາກກ້ຽງ. ງົວນັ້ນກໍແມ່ນງົວພໍ່ເຖົ້າຫວາ? ເອີ ກະງົວຊື້ມາປີນີ້ແຫຼະ ອັນເວົ້າສູ່ພໍ່ເຖົ້າຟັງມື້ກີ້ຫັ້ນລະ. ໂອ້ ຈຳນວນໜຶ່ງກໍຢູ່ໃຕ້ພຸ້ນ ນີ້ກໍ ເປັນຈັ່ງໃດພໍ່ເຖົ້າ ໄປເບິ່ງກິດຈະການຂອງຂ້ອຍ? ພໍ່ເຖົ້າ ຂ້ອຍເຫັນກິດຈະການຂອງເຈົ້າແລ້ວ ເຈົ້າຄືຈະມີເງິນຫຼາຍເນາະ. ກໍບໍ່ຫຼາຍປານໃດດອກ ຂ້ອຍມີທຶນໝູນວຽນປະມານ 30 ລ້ານ ແລ້ວກະມີເງິນຝາກທະນາຄານຫັ້ນ 40-50 ລ້ານ ແລ້ວຂ້ອຍນີ້ມັນຊື້ໄດ້ຫຼາຍສິ່ງຫຼາຍແນວ ຄືເວົ້າສູ່ເຈົ້າຟັງຫັ້ນແຫຼະ. ເອີ ຄັນແມ່ນຂ້ອຍມີເງິນຫຼາຍປານນັ້ນ ບໍ່ເຮັດຫຍັງໃຫ້ມັນເມື່ອຍດອກ ນັ່ງກິນນອນກິນກໍພໍລະ. ໂອ້ຍ ພໍ່ເຖົ້າເອີຍ ເງິນຄຳມັນແມ່ນຂອງໝົດເປັນ ຖ້າເຮົາບໍ່ຊອກບໍ່ຫາເພີ່ມ ມັນກໍໝົດຄືເກົ່າຫັ້ນແຫຼະ. ເອີ ພໍ່ເຖົ້າ ເຈົ້າກໍມີລູກສາວອະ ກໍໃຫ້ຂ້ອຍເປັນເຂີຍຊະແມ້ ຂ້ອຍຢາກມາຢູ່ທົ່ງພຽງນຳເຈົ້າເດ້. ລູກສາວກໍມີ ຄັນຖ້າຢາກເປັນເຂີຍກໍຕ້ອງດຸຕ້ອງໝັ່ນ ເຮັດສວນສາລີໝົດໂນນພູພຸ້ນແຫຼະ ພໍ່ຈຶ່ງຈະໃຫ້ເອົາ. ປາໂທ້ ພໍ່ເຖົ້າ ບໍ່ໄຫວບໍ່? ລູກສາວເຈົ້າກໍງາມອະ. ກັບຜູ້ຕົ້ມຜັກໝູຫັ້ນເດ້. ຜູ້ງາມກວ່ານີ້ບໍ່ມີອະພໍ່ເຖົ້າ. ໝົດຜູ້ດຽວນັ້ນແລ້ວລູກເອີຍ. ເອົາ ບັດນີ້ພັກຜ່ອນໄປເຮືອນສາກ່ອນເນາະ ໄປ. ວ່າແນວໃດພໍ່ເຖົ້າ? ບັດນີ້ເຮົາມາເວົ້າເລື່ອງເຮົາສາກ່ອນ. ຂ້ອຍວ່າໃຫ້ພໍ່ເຖົ້າຄິດເບິ່ງຄັກໆ ວ່າຈະຕັດສິນໃຈແນວໃດ. ຂ້ອຍຕັດສິນໃຈແລ້ວ ວ່າແນວໃດຂ້ອຍກໍຈະຕ້ອງເອົາລູກສາວຂ້ອຍກັບບ້ານໃຫ້ໄດ້. ແຕ່ຂ້ອຍກໍບໍ່ຫ້າມເຈົ້າດອກ ແຕ່ວ່າຂ້ອຍຂໍມີຄວາມເຫັນໜ້ອຍໜຶ່ງ. ເວົ້າມາໂລດພໍ່ເຖົ້າ ເຈົ້າເວົ້າເປັນຕາຟັງ ຕາຟັງ ຂ້ອຍລະສະອອນນຳແທ້ ເບິ່ງທັງມີເງິນ 40-50 ລ້ານ. ມື້ນີ້ຈະມີບໍ່ໄດ້ໃຊ້ກູຈັກເມັດ. ອ້າວ ພໍ່ເຖົ້າ ຂ້ອຍວ່າຍົກອີ່ໄມ້ໃຫ້ເຂົາຊະ. ຖ້າເຈົ້າບໍ່ຢາກໄດ້ບໍ່ເງິນ ຖ້າເຈົ້າມີເງິນ ເຈົ້າຈະກິນເທົ່າໃດກໍໄດ້ຢາຝິ່ນ. ຂ້ອຍວ່າຍົກລູກສາວເຈົ້າໃຫ້ລູກຊາຍຂ້ອຍຊະ ເພາະວ່າເຂົາຮັກກັນຫຼາຍ. ເຈົ້າຄິດເບິ່ງຄັກໆ ສົມມຸດວ່າພໍ່ແມ່ແຕ່ງງານໃຫ້ເຈົ້າຜູ້ທີ່ເຈົ້າບໍ່ມັກ ເຈົ້າຈະມີຄວາມຮູ້ສຶກແນວໃດ? ແມ່ນແລ້ວ ອີໄມບໍ່ໄດ້ມັກອ້າຍເຢຈັກໜ້ອຍ ຈະໃຫ້ເຂົາເອົາກັນໄດ້ແນວໃດ? ຖ້າຂ້ອຍໄດ້ນາງໄມມາເປັນລູກໃພ້ນີ້ ຂ້ອຍຈະຕັ້ງເຮືອນເຂົາຫຼັງໜຶ່ງ ໃຫ້ທ້າວເວີມັນໄປແລ່ນລົດ ໃຫ້ລູກໃພ້ນີ້ລ້ຽງໝູ ແລະຂ້ອຍກໍມີເງິນກ້ອນໜຶ່ງມອບໃຫ້ກັບເຈົ້າ. ຖ້າລູກໃພ້ຊ່າງຄ້າຊ່າງຂາຍກໍໃຫ້ລາວຄ້າຂາຍກໍໄດ້ ແຕ່ສ່ວນເຈົ້ານີ້ກໍລົງມາຢູ່ນຳເຂົາ ແລ້ວກໍມາຕັດຢາຝິ່ນຕື່ມອີກ ແລ້ວເຈົ້າກໍຈະມີແຮງເພີ່ມຂຶ້ນ ເຮັດຮົ້ວເຮັດສວນ ເຮັດສວນເຂົ້າໂພດຂາຍ ລາຍໄດ້ກໍຈະເພີ່ມຂຶ້ນຫຼາຍກວ່າເຈົ້າເຮັດສວນຢາຝິ່ນຢູ່ພູດອຍພຸ້ນ. ແມ່ນແລ້ວພໍ່ເຖົ້າ ເຮັດສວນຢາຂ້ອຍບໍ່ມັກຈັກໜ້ອຍ ເຮັດແນວໃດກໍບໍ່ພໍຢູ່ພໍກິນ ທຸກຍາກປາກໝອງຄືເກົ່າຫັ້ນລະ. ບໍ່ພຽງແຕ່ທຸກແຕ່ຍາກເທົ່ານັ້ນ ການປູກຝິ່ນມັນຜິດກົດໝາຍນຳອີກ ຜູ້ປູກ ຜູ້ຊື້ ຜູ້ຂາຍກໍຜິດກົດໝາຍຄືກັນ. ອ້າວ ແມ່ນແທ້ໆຫວາພໍ່ເຖົ້າ? ກໍແມ່ນລະບໍ ຜູ້ປູກ ຜູ້ກິນ ຜູ້ຊື້ ຜູ້ຂາຍກໍຜິດນຳກັນໝົດຫັ້ນແຫຼະ. ໂອ້ຍ ແມ່ນໃຜຊິມາຈັບເມືອກຸມພີ່ນ້ອງເຜົ່າມົ້ງພວກເຮົາຢູ່ພູດອຍພຸ້ນນັ້ນນະ? ເຂົາທັງເຮັດເອງ ກິນເອງ ຂາຍເອງ ຈະໄປຜິດໃຜ? ຕຳຫຼວດທະຫານໃສຊິມາຮອດເຂົາ? ໂອ້ຍ ບໍ່ວ່າເຜົ່າມົ້ງເຜົ່າໃດກໍຄືກັນ ລ້ວນແລ້ວແຕ່ຢູ່ໃຕ້ກົດໝາຍໝົດ. ຜູ້ໃດກະທຳຜິດກໍຕ້ອງຮັບຜິດຊອບຕໍ່ໜ້າກົດໝາຍ. ຕຳຫຼວດທະຫານກອງຫຼອນໄປບໍ່ຮອດ ຢູ່ພຸ້ນມັນກໍມີຕຳຫຼວດກອງຫຼອນການຈັດຕັ້ງບ້ານເປັນຜູ້ດູແລ. ຢູ່ບ້ານຜາສູງພວກເຮົານະ ໂຕນາຍບ້ານຫັ້ນແຫຼະ ເຮັດໄຮ່ກວ້າງກວ່າໝູ່. ຂ້ອຍບໍ່ເຊື່ອດອກວ່າຈະຜິດກົດໝາຍນະ. ຄືຈະມີແຕ່ບ້ານຜາສູງພວກເຈົ້າຫັ້ນແຫຼະ ບໍ່ປະຕິບັດລະບຽບກົດໝາຍ. ສ່ວນບ້ານອື່ນເພິ່ນລຶບລ້າງໝົດແລ້ວ ແນວຄິດເກົ່າແກ່ລ້າຫຼັງຄືແນວນັ້ນ. ແມ່ນແລ້ວພໍ່ເຖົ້າ ດື້ດ້ານກວ່າໝູ່ແມ່ນພໍ່ເຖົ້າເຢຍທໍ່ເລີຍ. ຢູ່ບ້ານຜາສູງມີແຕ່ຜູ້ທຸກໆ ກິນຢາຝິ່ນກໍຫຼາຍ ອຶດເຂົ້າກໍພໍປານນັ້ນ. ຮັ່ງມີແດ່ ມີແຕ່ເຮືອນນາຍບ້ານກັບເຮືອນພໍ່ເຖົ້າເລັງ ພໍ່ເຖົ້າເຢຫັ້ນລະ. ພໍ່ເຖົ້າເຢຍທໍ່ຢາກໄດ້ເປັນລູກເຂີຍ. ເຮີ້ຍ ກູຊິຂາຍໜ້າຄືຫຍັງບັກນີ້. ເອົາ ພໍ່ເຖົ້າ ຂ້ອຍເວົ້າຄວາມຈິງເດ້. ເຮີ້ຍ ມຶງກໍໄດ້ ນີ້ ບໍ່ຕ້ອງຖືສາມັນ ຄົນນີ້ມັນຄົນບໍ່ເຕັມປານໃດ. ເຖິງຈະມັນບໍ່ເຕັມ ມັນກະຄົນຊື່ ແລ້ວກໍເວົ້າມີເຫດມີຜົນ. ແຕ່ກ່ອນພວກຂ້ອຍຢູ່ພູຢູ່ດອຍ ກໍເຮັດໄຮ່ເຮັດສວນຢາຝິ່ນ ກໍບໍ່ພໍຢູ່ພໍກິນ. ພໍ່ເຖົ້ານີ້ກໍກິນຢາຝິ່ນ ແລ້ວບັດນີ້ລົງມາຢູ່ທົ່ງພຽງ ຫັນປ່ຽນອາຊີບໃໝ່ ກໍຈຶ່ງພໍຢູ່ພໍກິນຄືຊຸມື້ນີ້ແຫຼະ. ແນວໃດກໍແນວ ຂ້ອຍບໍ່ສາມາດຈະເຮັດຕາມໃຈລູກສາວຂ້ອຍໄດ້ລະ ເພາະວ່າຂ້ອຍໄດ້ຮັບສິນສອດຂອງໝັ້ນກັບທ້າວເຢລະ. ໂອ້ຍ ພໍ່ເຖົ້າເຢຍທໍ່ ຈະໄປຍາກຫຍັງ ໄດ້ລູກເຂີຍລວຍປານນີ້. ດ້າມຢາຝິ່ນສາມປົງ ເງິນ 20 ໝັ້ນ ໃຊ້ອ້າຍເຢທົບເຄິ່ງກໍໄດ້ນະ. ຖ້າເປັນອັນນັ້ນ ຂ້ອຍຊ່ວຍເຈົ້າໄດ້ພໍ່ເຖົ້າເອີຍ. ຂໍພຽງແຕ່ໃຫ້ເຈົ້າເຫັນໃຈລູກເຮົາທັງສອງກໍພໍແລ້ວ. ຂ້ອຍວ່າພໍ່ເຖົ້າ ເຈົ້າໝົດຫ່ວງໄດ້ແລ້ວ. ເລື່ອງຄືນຂອງໝັ້ນຫັ້ນ ຂ້ອຍຈະຮັບຜິດຊອບເອງ. ວ່າແຕ່ເຈົ້າຫັ້ນຍົກລູກສາວຂອງເຈົ້າໃຫ້ກັບທ້າວບືຂອງຂ້ອຍ. ຄັນຊັ້ນລູກຊາຍຂອງພວກເຈົ້າ ແລະ ພໍ່ເຖົ້າເດ ຊິບໍ່ລັງກຽດລູກສາວຂ້ອຍບໍ ທີ່ມັນເປັນຄົນທຸກຄົນຍາກ ພໍ່ກໍຊ້ຳກິນຢາຝິ່ນຄືຈັ່ງຂ້ອຍຊີ້? ພໍ່ເຖົ້າ ຂ້ອຍບໍ່ຕິດອກແນວນັ້ນນະ. ຂ້ອຍເຫັນນາງໄມມາທຳອິດ ຂ້ອຍກໍຮູ້ວ່າລາວເປັນຄົນດີ ເໝາະສົມກັບລູກຊາຍຂອງຂ້ອຍ. ແມ່ນແລ້ວພໍ່ເຖົ້າ. ຖ້າຄອບຄົວພໍ່ເຖົ້າຫາກບໍ່ຕິບໍ່ຮີຄອບຄົວຂອງຂ້ອຍ ທີ່ທຸກຍາກຂາດເຂີນຄືຈັ່ງຊີ້ ຂ້ອຍກໍຍິນດີຕາມໃຈລູກສາວຂ້ອຍທຸກຢ່າງ. ໂອ້ ພໍ່ ລູກດີໃຈແທ້ໆ ທີ່ໄດ້ຍິນຄຳຕັດສິນໃຈຂອງພໍ່ຄືຈັ່ງຊີ້. ເຈົ້າເຫັນບໍ່ພໍ່ເຖົ້າ ລູກເຂົາດີໃຈຂະໜາດໃດທີ່ໄດ້ຍິນຄຳຕັດສິນໃຈຂອງເຈົ້າ. ຂ້ອຍຮູ້ສຶກວ່າຂ້ອຍຜິດຕໍ່ລູກມັນຫຼາຍ. ຜ່ານມາຂ້ອຍມີແຕ່ເອົາໃຈໂຕເອງ. ຂ້ອຍບັງຄັບລູກ ບັງຄັບເມຍຂ້ອຍໃຫ້ເຮັດຕາມໃຈຂ້ອຍທຸກຢ່າງ. ໄມ ລູກພໍ່ ພໍ່ຕ້ອງຂໍໂທດລູກຫຼາຍໆ ໃນເຫດການທີ່ມັນເປັນມາ ແລະ ຕໍ່ໄປນີ້ ພໍ່ຈະໃຫ້ໂອກາດລູກ ໃຫ້ລູກໄດ້ຕັດສິນໃຈເອງ ວ່າລູກຈະເຮັດຫຍັງທີ່ເຫັນວ່າມັນດີ ແລ້ວແຕ່ລູກຈະຕັດສິນໃຈ. ລູກ ພໍ່ຈະບໍ່ຂັດຂວາງຄວາມຮັກຂອງພວກລູກທັງສອງຕໍ່ໄປອີກແລ້ວ. ຂໍໃຫ້ພວກລູກທັງສອງຈົ່ງມີຄວາມສຸກຕະຫຼອດໄປ. ເມື່ອພວກລູກແຕ່ງງານກັນແລ້ວ ພໍ່ກໍຈະລົງມາຢູ່ກັບພວກລູກນີ້ແຫຼະ. ດີແລ້ວພໍ່ເຖົ້າເອີຍ, ເຮົາເປັນຜູ້ໃຫຍ່ ເຮົາຈະຕ້ອງມີເຫດຜົນ, ຕ້ອງຄິດເຫັນໃຈເຂົາ ເຫັນໃຈເຮົາ ກ່ອນເຮັດຫຍັງລົງໄປ. ແຕ່ມື້ນີ້ນີ້ ພວກເຮົາເວົ້າກັນເທົ່ານີ້ສາກ່ອນ ແລ້ວພັກຜ່ອນໃຫ້ລູກນີ້ໄປຫຼິ້ນໄປມ່ວນນຳໝູ່ນຳຄູ່. ແຕ່ສຳລັບພໍ່ເຖົ້າກໍກະກຽມອາບນ້ຳອາບທ່າແຕ່ເຊົ້າ ແລະ ຕອນຄ່ຳນີ້ຂ້ອຍຈະຈັດງານລ້ຽງໃຫຍ່ ຕ້ອນຮັບເຈົ້າ ແລະ ກະລູກ ທັງຫຼິ້ນບຸນກິນຈຽງໄປພ້ອມ. ແມ່ນແລ້ວພໍ່ເຖົ້າ, ຈະເວົ້າຈະວ່າຈະຕົກລົງກັນແນວໃດ ກໍຕອນຄ່ຳກໍຈຶ່ງເວົ້າກັນເນາະ. ພາຍຫຼັງແລ້ວບຸນກິນຈຽງແລ້ວ ຂ້ອຍກໍຈະແຕ່ງເອົາພີ່ເອົານ້ອງໄປແຕ່ງໄປແປງ ແລ້ວກໍຈະຈັດງານດອງໃຫຍ່ຄຶກຄື້ນມ່ວນຊື່ນຢູ່ທີ່ບ້ານຜາສົງພຸ້ນແຫຼະ. ມືດມົນບໍ່ຍອມປ່ຽນແປງ ຄົນຍຸກໃໝ່ຕັດສິນໃຈໄລ່ລ່າ ເຊົາເຮັດໄຮ່ ແລະ ສວນຍາ ຜູ້ໃຫຍ່ມາກີດກັ້ນຢ່າງແຮງ ແນວຄິດເກົ່າໆຂອງຜູ້ເຖົ້າບໍ່ຍອມປ່ຽນແປງ ອະນາຄົດເລີຍໝົດແສງ ນັ່ງແຍງພູຜາປ່າດົງ ເກີດມີຄວາມຮັກແຕ່ຖືກກີດກັ້ນ ຄວາມຫວັງຍ້ອນຄວາມລ້າຫຼັງ ປຸກຝັງຊີວິດໝັ້ນຄົງ ໜຸ່ມສາວຕັດໃຈຖິ້ມພື້ນໄຮ່ສວນຫຍ້າປ່າດົງ ໄປສ້າງຊີວິດ